ສະບາຍດີ. ດຽວຖ້າຕຸພຸດຊອກຂໍ້ມູນອັນນີ້ກ່ອນແປັບໜຶ່ງເນາະ ແລ້ວເຮົາຈຶ່ງຊິລົມກັນນະ. ສະບາຍດີນ້ອງວີ. ສະບາຍດີຊີເລ. ສະບາຍດີຣອນເນາະ. ທຸກຄົນເຂົ້າມາແລ້ວກະຢ່າລືມເນາະ ສຳລັບວ່າມື້ນີ້ຕຸພຸດຊິພາລົມເລື່ອງຫຍັງ ຫຼືວ່າຜູ້ໃດທີ່ສົນໃຈກ່ຽວກັບເລື່ອງທີ່ເຮົາຈະແລ່ນ ຫຼືວ່າງານແລ່ນຕ່າງໆ ທີ່ວ່າກຳລັງທີ່ເຫັນຢູ່ໃນປັດຈຸບັນນີ້ ມີຄຳຖາມຫຍັງຕຽມໄວ້ເລີຍເນາະ. ດຽວຕຸພຸດຊິພະຍາຍາມຕອບຄຳຖາມໃຫ້ໄດ້ດີທີ່ສຸດເນາະ, ພະຍາຍາມທີ່ຈະເຊີນຊວນໝູ່ຄູ່ຫັ້ນໃຫ້ໄດ້ອອກມາແລ່ນນຳກັນ ແລະ ແລ່ນຢ່າງມີຄວາມສຸກ, ແລ່ນຈັ່ງໃດເພື່ອບໍ່ໃຫ້ເຈັບເນາະ. ຊຶ່ງຕຸພຸດຄິດວ່າເຮົາໜ້າຈະມາຮຽນຮູ້ນຳກັນ ເພາະວ່າຈິງໆແລ້ວຕຸພຸດກະຍັງຮຽນຢູ່ໃນຊຸມື້ນີ້. ຮຽນລ່າສຸດນີ້ແມ່ນມື້ວານນີ້ເນາະ, ຮຽນລ່າສຸດນີ້ແມ່ນມື້ວານນີ້ທີ່ໄປຮຽນແລ່ນເຄິ່ງຮອບເດີ່ນສະຕາດໃຫ້ໄດ້ 10 ກິໂລແມັດເນາະ. ເພາະວ່າປົກກະຕິແລ້ວເດີ່ນສະຕາດຫັ້ນແມ່ນຮອບໜຶ່ງແມ່ນ 400 ແມັດເນາະ. ສະນັ້ນ ແຕ່ວ່າມື້ວານນີ້ ຮູ້ບໍ່ວ່າເຫດຜົນເປັນຫຍັງທີ່ວ່າຕຸພຸດແລ່ນແຕ່ເຄິ່ງຮອບ? ຍ້ອນວ່າຕອນນັ້ນແມ່ນຕອນ 4 ໂມງ, ຕອນນັ້ນ 4 ໂມງ ແດດມັນຍັງກ້າໆຢູ່, ແດດມັນຍັງກ້າຫຼາຍ. ສະນັ້ນກໍເລີຍມັນຈະຮົ່ມແຕ່ສະເພາະໃນສ່ວນໜຶ່ງຂອງເດີ່ນສະຕາດຫັ້ນນະ. ຕຸພຸດກໍເລີຍແລ່ນຈາກນີ້ຕືດ ຫາຈາກນີ້ແລ້ວກໍຕືດວ່ານີ້ເນາະ, ຈະບໍ່ແລ່ນອ້ອມ. ຖ້າແລ່ນອ້ອມນີ້ ດຽວໜ້າຊິດຳເນາະ, ເພາະວ່າຕຸພຸດກໍອາຍຸກໍຫຼາຍແລ້ວເນາະ, ຕ້ອງຮັກສາໜັງໜ້າໄວ້ໄດ້ໜ້ອຍໜຶ່ງ. ສະບາຍດີເອເນາະ, ສະບາຍດີສົງການເນາະ, ສະບາຍດີວິໄຈ ວິໄຈ. ອັນນີ້ບາງຄົນມາຖາມວ່າ ແລ່ນງານຈັ່ງໃດຈຶ່ງບໍ່ເມື່ອຍ? ອັນນີ້ຕອບງ່າຍໆເລີຍ ບໍ່ຕ້ອງແລ່ນ ເມື່ອຍສະບາຍສຸດ. ດຽວຕຸພຸດຂໍຊອກອັນນີ້ເນາະ ອີກໜ້ອຍໜຶ່ງເນາະ, ເລື່ອງທີ່ເຮົາຈະລົມກັນເນາະ, ຈະລົມກັນຢູ່ໃນນີ້ຈະມີສອງເລື່ອງຫຼັກໆທີ່ວ່າເຮົາຊິລົມກັນເນາະ, ກໍຄືງານຮາຟມາຣາທອນ ເປັນໂຟຕອນວຽງຈັນຮາຟມາຣາທອນ 2020 ແລະກະງານຂອງວຽງຈັນມາຣາທອນ 2020 ເນາະ. ເຊິ່ງສອງງານນີ້ມີຄວາມແຕກຕ່າງອີ່ຫຍັງກັນຈັ່ງໃດ ດຽວເຮົາຊິມາລົມກັນເນາະ. ດຽວຂໍຂໍ້ມູນແປັບໜຶ່ງເດີ. ປິງ. ທ່ານໃດມີຄຳຖາມຫຍັງເນາະ ເອົາໄວ້ເລີຍເນາະ, ດຽວຕຽມໄວ້ເລີຍ, ດຽວຕຸພຸດຊິເລົ່າໃຫ້ຟັງເນາະ, ຊິພະຍາຍາມເລົ່າໃຫ້ຟັງ. ປຶບ ປຶບ. ໂອເຄເນາະ, ເພື່ອບໍ່ເປັນການເສຍເວລາ ດຽວຕຸພຸດຈະເລີ່ມເກີ່ນໃຫ້ຟັງກ່ອນວ່າ ເພາະວ່າອັນທີ່ເຮົາຈະລົມກັນມື້ນີ້ແມ່ນເລື່ອງຫຼັກໆກໍມີຢູ່ສອງເລື່ອງ ເລື່ອງດຽວ ແຕ່ວ່າມີສອງງານເນາະ, ກໍຄືງານຂອງວຽງຈັນ ໂຟຕອນວຽງຈັນຮາຟມາຣາທອນ ແລະກະວຽງຈັນອິນເຕີເນຊັນແນລມາຣາທອນ 2020 ເນາະ, ເຊິ່ງເປັນທີ່ ນ້ອງທາທິດາກອນເນາະ ຢາກເບິ່ງເສື້ອງານວັນທີ 20. ເສື້ອງານວັນທີ 20 ເນີ້ຍ ຍັງບໍ່ອອກມາເທື່ອເນາະ, ເຊິ່ງທາງ Event for Good ເພິ່ນເປັນຄົນຈັດ ແຕ່ວ່າເພິ່ນປະກາດ ຍັງບໍ່ໄດ້ປະກາດເສັ້ນທາງເນາະ, ຕາມທີ່ຕຸພຸດຕິດຕາມມາ ບໍ່ໄດ້ປະກາດເສັ້ນທາງເທື່ອ, ຍັງບໍ່ໄດ້ປະກາດເງິນລາງວັນ ແລະ ຍັງບໍ່ໄດ້ປະກາດວ່າເສື້ອແລ່ນ ຫຼືວ່າເສື້ອຟິນິເຊີຈະເປັນແບບໃດ. ແຕ່ວ່າແຕ່ລະປີທີ່ຜ່ານມານີ້ກໍບໍ່ຜິດຫວັງເນາະ, ເພາະວ່າການດີໄຊເສື້ອອີ່ຫຍັງຕ່າງໆອອກມາກໍຖືວ່າຖືກອົກຖືກໃຈສຳລັບນັກກິລາທີ່ແລ່ນໃນງານມາຣາທອນຕ່າງໆຂອງເພິ່ນເປັນຢ່າງດີເນາະ. ແລະ ສຳລັບເສື້ອຂອງ ມືໃໝ່ຮຽນແລ່ນຈັ່ງໃດຊິແລ່ນຈົບເກມແບບບໍ່ເຈັບເນາະ, ນ້ອງສຸກນະ ສຸກ MKPS ນະ. ສົງການຊ້ອມແລ່ນແບບໃດບໍ່ໃຫ້ປວດຂາຕູ້? ອັນນີ້ດຽວຂໍຕອບໃຫ້ເນາະ, ດຽວ ພື່ອເປັນທາງການເດ້ ຊິໂນດໄວ້ກ່ອນວ່າແຕ່ລະຄຳຖາມທີ່ຖາມມາຫັ້ນມີຫຍັງແດ່ ຈັ່ງຊິໄດ້ທະຍອຍຕອບໃຫ້. ໂອ້ຍ ນ້ອງເອ ເທມເປິນ ເດດວົງສານີ້ ບໍ່ໄດ້ແມ່ນມືໃໝ່ແລ້ວເນາະ ມືເກົ່າແລ້ວ ແລ່ນມາຫຼາຍປີແລ້ວ ເປັນຫຍັງຕ້ອງບອກວ່າມືໃໝ່ ຕ່າງແຕ່ວ່າເພິ່ນພັກໄປດົນເຕີບແລ້ວ ເພິ່ນອາດຈະມາເລີ່ມໃໝ່. ຝາກເນື້ອຝາກຕົວເດີ ດອຍ ຝາກເນື້ອຝາກຕົວດ້ວຍ. ນ້ຳໜັກ 75 ນຸ່ງເສື້ອແລ່ນເບີ L ໄດ້ບໍ່? ຖ້າເປັນງານຂອງ Event for ເປັນເສື້ອງານຂອງ Event for Good ເນາະ ຖ້ານ້ຳໜັກ 75 ໜ້າຈະນ້ອຍເນາະ ບໍ່ຊັ້ນມັນກໍຈະຮັດຫຼາຍ. ຄືເສື້ອໂຕນີ້ຂອງຕູ້ພຸດໃສ່ເນີ້ຍ ເປັນເບີ S ນະ ເບີ S ນີ້ເອິກມັນຈະຢູ່ທີ່ 38 34 ຫາ 38 ສະນັ້ນມັນເປັນຄ້າຍໆເປັນຟຣີໄຊ. ແຕ່ຖ້າຫາກບາງງານເນີ້ຍ ເສື້ອມັນກໍຈະນ້ອຍໃຫຍ່ ໃຫ້ມັນຕ່າງກັນເນາະ. ສະນັ້ນຢາກໃຫ້ຖ້າຟັງເບິ່ງວ່າ ຜູ້ຈັດງານເຂົາເຈົ້າ ເວລາເຂົາເຈົ້າຈັດງານ ເຂົາເຈົ້າຊິບອກແລ້ວວ່າຂະໜາດຂອງເອິກຫັ້ນນະ ມັນເທົ່າໃດ ແລ້ວເຮົາເບິ່ງຕາມນັ້ນຈະດີກວ່າເນາະ. ນ້ອງເອບອກວ່າເລີ່ມຊ້ອມໃໝ່ ກໍເລີຍກາຍເປັນມືໃໝ່ວ່າຊັ້ນ. ນ້ອງຄຳຫຼ້າເນາະ ອັນນີ້ FC ເຮົາເນາະ ແຊໃຫ້ລາວເດີ ເພື່ອນໆເຂົ້າມາເບິ່ງນຳກັນເດີ ເພື່ອຊິມີຄົນມາແລ່ນນຳຫຼາຍໆ. ແນ່ນອນເນາະ ສິ່ງທີ່ ອໍ ນ້ອງໝີນ້ອຍ ຕູ້ພຸດກິນເຂົ້າແລ້ວຫວາ? ກິນລຽບຮ້ອຍນະ ກິນແລ້ວກໍຄ່ອຍມານັ່ງລົມກັນເນາະ. ໃສຕູ້ພຸດວ່າຊິໃຫ້ພອນໄປຈ່າຍງວດແລກ ນ້ອງເມ ຮ້ອຍລະ 20 ເນາະ ຄັນຊິເອົາ. ຕູ້ພຸດກໍໄປກູ້ເຂົາມາຮ້ອຍລະ 18 ຕູ້ພຸດກໍມາປ່ອຍໃຫ້ນ້ອງເມຕໍ່ເນາະ ຮ້ອຍລະ 20 ເນາະ. ເອີ ນ້ອງຈຽບແລ່ນເພດ 9:10 ຕະຫຼອດ ແຕ່ວ່າລອງປັບເພດມາເປັນ 6:7 ຮູ້ສຶກວ່າຫາຍໃຈບໍ່ທັນ ເລີຍແລ່ນບໍ່ໄດ້ດົນ. ອັນນີ້ຕ້ອງ ເລື່ອງຄວາມໄວຂອງການແລ່ນເນາະ ຕູ້ພຸດຢາກຈະແນະນຳວ່າ ຈິງໆ ຖ້າຫາກວ່າເຮົາມາເລີ່ມໃໝ່ນະ ບໍ່ແມ່ນ ຍັງບໍ່ໄດ້ເປັນນັກກິລາເທື່ອ ແຕ່ວ່າເປັນພຽງຄົນທີ່ສົນໃຈ ຢາກຈະອອກມາແລ່ນເປັນແລ່ນມາຣາທອນ ແລ່ນໃຫ້ໄດ້ 5 ກິໂລ ແລ່ນໃຫ້ໄດ້ 10 ແລ້ວຄ່ອຍໆເພີ່ມໄລຍະຂຶ້ນໄປ. ຕູ້ພຸດຂໍແນະນຳວ່າ ທຳອິດເຮົາບໍ່ຕ້ອງໄປສົນໃຈຄວາມໄວເນາະ ບໍ່ຕ້ອງສົນໃຈຄວາມໄວ ພະຍາຍາມເບິ່ງວ່າເຮົາຊິແລ່ນໄດ້ໄກສ່ຳໃດດີກວ່າ. ແລ່ນຊ້າ ແລ່ນໄວ ມັນຕ່າງກັນເນາະ. ສຳລັບຄົນທີ່ແລ່ນໄດ້ໄວໆ ແລ້ວກະແລ່ນໄດ້ໄລຍະທີ່ຍາວໆເນີ້ຍ ເຂົາເຈົ້າ ແມ້ວ່າເຂົາເຈົ້າເປັນ ເຂົາຮ້ອງວ່ານັກກິລາໄປແລ້ວ ເຂົາເຈົ້າສາມາດ ເຂົາເຈົ້າແລ່ນ ເຂົາເຈົ້າຊ້ອມ ເຂົາເຈົ້າແລ່ນເປັນປະຈຳ ເຂົາເຈົ້າຊ້ອມເປັນປະຈຳ ເຂົາເຈົ້າມີວິໄນໃນການຊ້ອມເນາະ ເຮັດໃຫ້ເຂົາເຈົ້າສາມາດແລ່ນທີ່ໃຊ້ໄລຍະເວລາທີ່ດົນໄດ້ ໄລຍະທີ່ໄກໄດ້ ແລະກໍເຮັດຄວາມໄວໄດ້. ແຕ່ຖ້າຫາກວ່າເປັນມືໃໝ່ເນາະ ຂາໃໝ່ຊະ ມືບໍ່ໄດ້ແລ່ນ ຕ້ອງໃຊ້ຕີນໃຊ້ຂາແລ່ນ. ຖ້າຫາກວ່າເປັນຄົນທີ່ເລີ່ມມາແລ່ນໃໝ່ໆເນີ້ຍ ຕູ້ພຸດຢາກໃຫ້ເນັ້ນທີ່ໄລຍະທາງຫຼາຍກວ່າຢາກຈະໄປເນັ້ນຄວາມໄວ. ເພາະວ່າຫຍັງ? ເພາະວ່າຖ້າເຮົາເນັ້ນຄວາມໄວ ເຮົາກໍຈະໄດ້ແຕ່ຄວາມໄວເລັກໆນ້ອຍໆ ແຕ່ໄລຍະທາງເຮົາບໍ່ໄດ້. ຖ້າຫາກວ່າເຮົາຊິກ້າວເຖິງທີ່ວ່າຈະໄປແຂ່ງຂັນເນີ້ຍ ມັນຍາກ. ເພາະວ່າຫຍັງ? ເພາະວ່າແນ່ນອນແລ້ວໃນງານແຂ່ງຂັນ ມັນກໍ 5 ກິໂລຟັນຣັນ ຖືວ່າເປັນເລື່ອງປົກກະຕິຂອງຄົນທີ່ວ່າແລ່ນ ຊ້ອມແລ່ນປະຈຳຢູ່ແລ້ວ ຫຼືວ່າຜູ້ທີ່ແລ່ນມາໂດຍປະຈຳ 5 ກິໂລບໍ່ໄດ້ມີຫຍັງສຳລັບເຂົາເຈົ້າ. ເຂົາເຈົ້າສາມາດສະປີດເຮັດຄວາມໄວໄດ້ 18 ນາທີ 19 ນາທີ. ອັນນີ້ຖືວ່າໄວຫຼາຍ. ອັນນີ້ຖືວ່າໄວຫຼາຍ ແລະ ເຂົາເຈົ້າເຮັດນັ້ນໄດ້ຍ້ອນວ່າເຂົາເຈົ້າຊ້ອມເປັນປະຈຳ ເຂົາເຈົ້າແລ່ນປະຈຳ ເຮັດໃຫ້ເຂົາເຈົ້າສາມາດແລ່ນໄດ້ດີ ແລະ ແລ່ນໄດ້ໄວ. ສະນັ້ນ ມືໃໝ່ ຕູ້ພຸດແນະນຳເລີຍວ່າ ຢາກໃຫ້ເນັ້ນໄລຍະທາງ ແຕ່ບໍ່ໃຫ້ເນັ້ນຄວາມໄວເນາະ, ບໍ່ໃຫ້ເນັ້ນຄວາມໄວເລີຍ. ຢາກໃຫ້ເນັ້ນໄລຍະທາງ ເສີມສ້າງ ເຂົາຮ້ອງວ່າ physical ຂອງຮ່າງກາຍ ຂອງຫົວໃຈ ຂອງລະບົບຫາຍໃຈ ລະບົບຫົວໃຈ ລະບົບແຂນຂາເຮົາເນີ້ຍ ໃຫ້ມັນມີຄວາມແຂງແຮງຫຼາຍກວ່າ ຫຼາຍໆຂຶ້ນ ແລະ ເຮົາຈຶ່ງຄ່ອຍກ້າມເຂົ້າໄປເຖິງແລ່ນໃຫ້ໄວຂຶ້ນ ເຮັດຄວາມໄວໄລຍະທີ່ມັນຍາວຂຶ້ນ. ອັນນີ້ຕູ້ພຸດຂໍແນະນຳເລີຍເນາະ ສຳລັບມືໃໝ່ນະ. ສະບາຍດີນ້ອງຊ້າງກໍເຂົ້າມາເບິ່ງ. ຊ້າງນີ້ຖືວ່າສຸດຍອດເນາະ ຫາກໍຈົບງານ Box Underground ມື້ວັນເສົາທີ່ຜ່ານມານີ້ ກໍຖືວ່າໄດ້ອັນດັບທີ 1 ໄປ ສຸດຍອດແທ້ໆ. ເກັ່ງ ເກັ່ງອີ່ຫຼີເນາະ. ໝີນ້ອຍ ຕູ້ພຸດວ່າງານວັນທີ 13 ກັບວັນທີ 20 ໄລຍະ TLS cut off ປະມານຈັກຊົ່ວໂມງ? ເພິ່ນຊິປະກາດອີກເທື່ອໜຶ່ງ ແຕ່ຖ້າຫາກວ່າຕາມເວລາມາດຕະຖານແລ້ວເນາະ 21 ກິໂລເນີ້ຍ ໜ້າຈະບໍ່ເກີນ 3 ຊົ່ວໂມງ ແຕ່ບາງງານເຂົາອາດຈະໃຫ້ 3 ຊົ່ວໂມງ 30 ນາທີ. ອັນນີ້ກໍແລ້ວແຕ່ຜູ້ຈັດເນາະ ແຕ່ຖ້າເປັນມາດຕະຖານໂດຍປະມານທີ່ 3 ຊົ່ວໂມງ 30 ນາທີ ກໍຖືວ່າໃຫ້ເວລາດົນສຸດແລ້ວສຳລັບຮາຟມາຣາທອນ ກໍຄືໄລຍະ 21 ກິໂລແມັດເນາະ. ແຕ່ວ່າຖ້າຟັງເບິ່ງເນາະ ວ່າທາງຜູ້ຈັດເພິ່ນຊິປະກາດວ່າ ຄັດອອຟຂອງໄລຍະ 21 ກິໂລທັງສອງງານນີ້ເປັນແບບໃດ. ຕືດໆໆ ວັນນະເລດ ສະບາຍດີຕູ້ພຸດເນາະ ສະບາຍດີຕູ້ ສະບາຍດີວັນນະເລດ. ສຸຂີ ນ້ອງສຸຂີ ມາຣາທອນທຳອິດຕູ້ພຸດໃຊ້ເວລາຈົບເທົ່າໃດ? ມາຣາທອນຄັ້ງທຳອິດທີ່ຕູ້ພຸດໄປແລ່ນແມ່ນຈົບຢູ່ທີ່ 3 ຊົ່ວໂມງກັບ 56 ນາທີ. ຕົງນີ້ແມ່ນງານໂຣຕາຣີຢູ່ມາຣາທອນປີ 2017 ເນາະ ບໍ່ແມ່ນ 2018 2018 ເປັນງານທຳອິດທີ່ຕູ້ພຸດລົງຟູລມາຣາທອນເນາະ ເຊິ່ງຈົບເປັນມາຣາທອນແລກ 42.195 ກິໂລແມັດ ແລ້ວກະສາມາດຈົບໄດ້ໃນ 3 ຊົ່ວໂມງກັບ 56 ນາທີ. ງານໂຕນັ້ນກໍຖືວ່າໄດ້ລາງວັນເປັນລຸ້ນອາຍຸຕູ້ພຸດນີ້ແຫຼະ ລຸ້ນອາຍຸ 40 ເຖິງ 45 ໄດ້ອັນດັບທີ 3 ເນາະ ງານໂຕນັ້ນເນາະ ໄດ້ອັນດັບທີ 3 ເປັນລຸ້ນອາຍຸເນາະ. ສະບາຍດີຕ້າ ສະບາຍດີຕ້າ. ນ້ອງຕ້າກໍເປັນຄົນໜຶ່ງທີ່ຮູ້ຈັກກັນ ແລ້ວເພິ່ນກຳລັງຖືກຊັກຈູງໃຫ້ອອກມາແລ່ນ. ໝີນ້ອຍ ມາດຕະຖານຫຼານ 3 ຊົ່ວໂມງພໍດີ ໄດ້ຊົມວິວເມືອງວຽງຈັນ. ສຸດຍອດເນາະ. ເຊິ່ງຈິງໆແລ້ວງານມາຣາທອນເນາະ ທີ່ຢາກຈະຮູ້ວ່າເຂົາເຈົ້າເຮັດໃຫ້ເຮົາແບບເສັ້ນທາງແລ່ນຫັ້ນນະ ບາງທີເຂົາເຈົ້າເຮັດເພື່ອການທ່ອງທ່ຽວໄດ໋. ຕົວຢ່າງຄືງານຫຼາຍໆງານທີ່ຕູ້ພຸດເຄີຍໄປແລ່ນມາຢູ່ທາງໄທວ່າຊັ້ນຊະ ປະເທດເພື່ອນບ້ານເຮົານີ້ ເຂົາເຈົ້າຈະເນັ້ນຈຸດທີ່ເປັນຈຸດປະຫວັດສາດ ຈຸດສະຖານທີ່ທ່ອງທ່ຽວສຳຄັນໆ ເພື່ອໃຫ້ເຮົາແລ່ນໄປແລ້ວເຮົາກໍໄດ້ຊົມທຳມະຊາດໄປ ຮູບອອກມາກໍຊິໄດ້ງາມໆ ຈັ່ງຊີ້ ກໍຖືວ່າເປັນເສັ້ນທາງທີ່ໜ້າສົນໃຈເນາະ. ນ້ອງຊີເລ່ເນາະ ແນະນຳວິທີການແລ່ນຫາຍໃຈໃຫ້ມັນທັນກັບການແລ່ນ ກະທົບກະເທືອນກັບການຫົວໃຈໃຫ້ທຸກຄົນແດ່ຕູ້. ເລື່ອງເຮົາຢາກໃຫ້ຄວາມສຳພັນລະຫວ່າງການຫາຍໃຈ ຫາຍໃຈເຂົ້າອອກເນາະ ສຳພັນກັບການ ເພາະວ່າເວລາເຮົາຫາຍໃຈເຂົ້າອອກເນີ້ຍ ມັນຈະສຳພັນກັບການເຕັ້ນຂອງຫົວໃຈ ແລະ ກໍຕ້ອງສຳພັນກັບການກ້າວຂາເນາະ. ຕູ້ພຸດກໍມີວິທີໃນການ ອັນນີ້ເປັນວິທີສ່ວນຕົວຂອງຕູ້ພຸດເອງເນາະ ວ່າວິທີທີ່ເຮົາຢາກຈະຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ ແມ່ນເຮັດແບບໃດຫັ້ນນະ. ໝາຍຄວາມວ່າເຮົາຈະພະຍາຍາມນັບ ໜຶ່ງ ສອງ ສາມ ຫາຍໃຈອອກ ໜຶ່ງ ສອງ ສາມ ຫາຍໃຈອອກ ໜຶ່ງ ສອງ ສາມ ຫາຍໃຈອອກ ແລ້ວກໍຫາຍໃຈເຂົ້າ ໃຫ້ໄດ້ສາມກ້າວ ແລ້ວກໍຫາຍໃຈເຂົ້າ ຫາຍໃຈອອກ ພະຍາຍາມເຮັດແບບນີ້ເນາະ ແລ້ວພະຍາຍາມຮັກສາຈັງຫວະຂອງຕົວເອງ. ອັນນີ້ສຳຄັນເນາະ ວ່າບໍ່ຕ້ອງແບບເລັ່ງເກີນໄປ ບໍ່ຕ້ອງຊ້າເກີນໄປ. ເຊິ່ງຈິງໆ ແຕ່ລະງານທີ່ຕູ້ພຸດລົງແລ່ນຜ່ານມາເນີ້ຍ ກະຕູ້ພຸດຈະພະຍາຍາມ ຕອນປ່ອຍໂຕຈະເຫັນໂລດວ່າຕູ້ພຸດຈະຢູ່ຫຼັງໆໝູ່ເລີຍແຫຼະ ບໍ່ໄດ້ແບບ ບໍ່ໄດ້ເປັນນັກແລ່ນແຖວໜ້າທີ່ແບບຕ້ອງປຶ້ງໄປທາງໜ້າ ອອກໜ້າໝູ່ ອັນນັ້ນບໍ່ແມ່ນຕູ້ພຸດລະ. ຕູ້ພຸດຈະພະຍາຍາມ ເປັນເຄັດລັບທີ່ຕູ້ພຸດຢາກຈະເອົາມາແຊເນາະ ກໍຄືເວລາທີ່ເຮົາແລ່ນ ຖ້າຫາກວ່າເປັນນັກແລ່ນລະດັບອີລິດໄປແລ້ວເນາະ ກໍຢ່າງຄືຍ່າ ຄືນ້ອງຍ່າທີ່ທີມຊາດເນາະ ນ້ອງລົດແກ້ວບໍ ນ້ອງຫ່ານບໍ ນີ້ທີ່ເຂົາເຈົ້າແລ່ນໄວຢູ່ແລ້ວນະ ເຂົາເຈົ້າສາມາດແບບສະປິນອອກຈາກຈຸດສະຕາດແບບ ພໍແຕ່ຜູ້ຈັດງານເຂົາເຈົ້າປ່ອຍຕົວປຸບ ເຂົາເຈົ້າສາມາດສະປິນອອກໄປເພຈ 3 ເພຈ 4 ເລີຍທັນທີເນາະ ຈົນຈົບງານ. ອັນນັ້ນຖືວ່າເຂົາເຈົ້າເກັ່ງສຸດໆ ເຂົາເຈົ້າເກັ່ງສຸດຍອດ. ແຕ່ວ່າຕູ້ພຸດບໍ່ໄດ້ແມ່ນນັກແລ່ນທີ່ເກັ່ງປານນັ້ນເນາະ. ສະນັ້ນຕູ້ພຸດຈະພະຍາຍາມຮັກສາ ເພາະວ່າຕອນທີ່ແລ່ນອອກໃໝ່ໆເນີ້ຍ ຮ່າງກາຍເຮົາຍັງບໍ່ໄດ້ຮູ້ວ່າເຮົາຊິແລ່ນໄລຍະໄກ ແລ້ວກໍເຮົາຊິແລ່ນທີ່ວ່າໄປໄວໆແບບນັ້ນບໍ່ໄດ້ເນາະ. ສະນັ້ນຕູ້ພຸດຈະພະຍາຍາມຄຸມ ຄຸມໂຊນ ຄຸມການແລ່ນກ່ອນເນາະ ຕອນອອກໄປໃນໄລຍະ 3 ກິໂລແມັດ ຫຼືວ່າ 4 ກິໂລແມັດທຳອິດເນ່ຍ ຕູ້ພຸດຈະພະຍາຍາມແລ່ນໃຫ້ຢູ່ປະມານເພດ 5 ເຄິ່ງ ຫາເພດ 5:45 ພຸ້ນແຫຼະ ເກືອບໆເພດ 6 ແລ້ວພະຍາຍາມແບບບິວກ່ອນ ເພາະວ່າຕອນນັ້ນລະບົບຫາຍໃຈເຮົາຍັງບໍ່ພ້ອມ ຫົວໃຈເຮົາກໍຍັງບໍ່ພ້ອມ ແຂ້ງຂາເຮົາ ລະບົບກ້າມເນື້ອເຮົາກໍຍັງບໍ່ພ້ອມທີ່ຈະແບບ ເຖິງແມ່ນວ່າກ່ອນທີ່ຈະປ່ອຍໂຕ ເຮົາມີການວອມອັບອີ່ຫຍັງລຽບຮ້ອຍ ແບບໃຫ້ຮ່າງກາຍເຮົາພ້ອມທີ່ຈະສະປິນນະ ແຕ່ວ່າຕູ້ພຸດບໍ່ໄດ້ເປັນຈັ່ງຊັ້ນເນາະ. ສະນັ້ນເວລາທີ່ຕູ້ພຸດຈະແລ່ນຕາມປົກກະຕິອອກໄປກ່ອນສັກໄດ້ປະມານ 3 ກິໂລ 3-4 ກິໂລ ແບບ 3-4 ກິໂລ ແບບເຮົາແລ່ນມາແລ້ວ ແບບເຮົາຮູ້ແລ້ວບັດນີ້ນະ ແບບຮ່າງກາຍເຮົາ ແບບຫົວໃຈເຮົາ ລະບົບຫາຍໃຈເຮົາ ອີ່ຫຍັງຕ່າງໆ ມັນເລີ່ມລົງໂຕແລ້ວ ແບບວ່າເຮົາຊິແບບພ້ອມທີ່ຈະແລ່ນ ແລະ ພ້ອມທີ່ຈະກະໄລຍະທາງທີ່ເຮົາກໍຈະໄປໃຫ້ຮອດ ແລ້ວກໍກັບມາເພື່ອໃຫ້ຮອດເສັ້ນໄຊນະ ແບບເຮົາຊິເຮັດຈັ່ງໃດຫັ້ນນະ ເຮົາຕ້ອງຮູ້ຈັກຕົວເຮົາເອງກ່ອນເນຍ. ຫຼາຍໆຄົນກໍບອກວ່າ ເຮົາຈະຮູ້ຈັກຕົວເອງແບບໃດ? ອັນນີ້ຕອນທີ່ເຮົາຊ້ອມຢູ່ທຸກມື້ເນຍ ເຮົາຈະຮູ້ເອງວ່າເຮົາແລ່ນ 10 ກິໂລແມັດ 10 ກິໂລແມັດກໍຍັງສະບາຍ ກໍຖືວ່າເຮົາໄປແລ່ນຮອດ 15 ຮອດ 21 ຮາບມາຣາທອນນີ້ຖືວ່າສະບາຍ. ອັນນີ້ກໍເປັນອີກໂຊນໜຶ່ງເນາະ. ຫຼັງຈາກຕູ້ພຸດທີ່ວ່າແລ່ນໆໆໄປແລ້ວນີ້ ເລີ່ມ ຮ່າງກາຍເຮົາເລີ່ມຮູ້ຮັບຊາບແລ້ວວ່າ ເຮົາຊິແລ່ນໄລຍະໄກ ເພາະວ່າມັນເລີ່ມແລ່ນ 5 ກິໂລ ແບບມັນມາລະ ເຂົາຮ້ອງວ່າ ອີກພາສາໜຶ່ງຂອງວິທະຍາສາດເຂົາຮ້ອງວ່າອາດຣີນາລີນ ອາດຣີນາລີນພາຍໃນໂຕມັນກໍເລີ່ມອອກມາ ມັນເລີ່ມອອກມາບອກວ່າ ເຈົ້າພ້ອມແລ້ວທີ່ຈະແລ່ນໄວ ເຈົ້າພ້ອມທີ່ຈະໃສ່ເພື່ອໃຫ້ມັນຈົບແບບເພດດີໆ ຫຼືວ່າແບບເພື່ອຍາດເອົາອັນດັບດີໆເນຍ. ຫຼັງຈາກນັ້ນກໍຕູ້ພຸດກໍຈະຄ່ອຍສະປິນຂຶ້ນ ແຕ່ວ່າກໍບໍ່ໄດ້ສະປິນຂຶ້ນບາດດຽວເນາະ. ຫຼັງຈາກທີ່ຮອດກິໂລແມັດທີ 3 ທີ 4 ໄປແລ້ວ ກໍຈະຄ່ອຍແບບຂະຫຍັບຄວາມໄວຂຶ້ນແລ້ວໄດ໋ບັດນີ້ ເພາະວ່າເຮົາຮູ້ແລ້ວວ່າ ເຮົາແລ່ນໄດ້ ເຮົາຍັງໄປຕໍ່ໄດ້ ເຮົາກໍຂະຫຍັບຄວາມໄວຂຶ້ນ ຄວາມໄວຂຶ້ນເລື້ອຍໆ ເລື້ອຍໆ ແຕ່ບໍ່ຕ້ອງໃຫ້ຄວາມໄວຂຶ້ນຈົນເກີນໄປເນາະ ເພາະວ່າອັນນີ້ເຮົາແລ່ນໄລຍະໄກ ເຮົາຍັງຕ້ອງເຜື່ອເວລາເຮົາເພື່ອກັບມາຫາເສັ້ນໄຊ. ສະນັ້ນ ໃນໄລຍະລະຫວ່າງທາງເນຍ ອີ່ຫຍັງມັນກໍເກີດຂຶ້ນໄດ້ເນາະ ເພາະວ່າໜຶ່ງແມ່ນອາການທີ່ເປັນປະຈຳ ແລະ ອາການທີ່ແບບນັກແລ່ນມາຣາທອນທຸກຄົນຢ້ານທີ່ສຸດກໍຄືອາການຂາປັ້ນນັ້ນເອງນະ. ຖ້າຫາກວ່າເກີດຂາປັ້ນປຸບນີ້ແມ່ນຖືວ່າເສັດ ເສັດເລີຍ. ແຕ່ຢ່າເຮັດຄືຕູ້ພຸດເດີ. ຕູ້ພຸດເຄີຍມີບົດຮຽນແບບຄັ້ງຍິ່ງໃຫຍ່ເລີຍ ກໍຄືໃນງານ Bangkok Midnight Marathon 2019 ເນາະ ຊຶ່ງເປັນປີທີ່ແລ້ວນີ້ເອງທີ່ຕູ້ພຸດໄປແລ່ນມາ. ຕອນນັ້ນກໍໄປກັບສັກ ນູນີ ນ້ອງຮານເນາະ ແລ້ວກະໂຕ້ງເນາະ ແຕ່ເຊິ່ງຕອນນີ້ໂຕ້ງໄປຢູ່ຫຼວງພະບາງໄປແລ້ວ. ຕອນນັ້ນພວກເຮົາທຸກຄົນລົງ 42 ໝົດ ລົງຟູນມາຣາທອນໝົດເນາະ. ຕອນນັ້ນກໍມີການແບບເວົ້າກັນໄດ້ ເພາະວ່າມັນເປັນງານ Bangkok Midnight Marathon ເປັນ international ເນາະ ເຊິ່ງສະໜາມໂຕນີ້ແມ່ນໄດ້ຮັບ bronze ເປັນ bronze court ຂອງອັນ IAAF ເນາະ ເຊິ່ງເປັນສະຫະພັນແລ່ນລານລະດັບໂລກ ເປັນຄົນອັນ certify court ໂຕນີ້ຂອງ Bangkok Midnight Marathon ເນາະ. ຍັງບໍ່ໄດ້ເປັນ gold ເທື່ອເນາະ ແຕ່ວ່າເປັນ bronze ແຕ່ເປັນທີ່ຈະໄດ້ bronze ນີ້ກໍຖືວ່າສຸດຍອດແລ້ວໃດ໋ ກ່ອນທີ່ທາງສະຫະພັນແລ່ນລານລະດັບໂລກເຂົາເຈົ້າໃຫ້ເນາະ. ເຊິ່ງງານໂຕນີ້ແມ່ນປ່ອຍຕົວຕອນ 1 ໂມງກາງຄືນຄືກັນເນາະ ເຊິ່ງເປັນປົກກະຕິຂອງອັນ midnight ບໍ່ແມ່ນ 1 ໂມງ 23 ໂມງ 00 ໂມງ ກໍຄື 12 ໂມງນັ້ນເອງ. ງານໂຕນີ້ມັນ ນັກກິລາແລ່ນຟູນມາຣາທອນແມ່ນປະມານເກືອບ 13,000 ຄົນເນາະ 13,000 ຄົນ. ຄັນເຂົາເຈົ້າຈະໃຫ້ແບ່ງບລັອກ ບລັອກເປັນບລັອກມາ A B C D ເນາະ ມີສີ່ບລັອກ. ເຊິ່ງເຂົາເຈົ້າກໍບອກວ່າ ບລັອກ A ແມ່ນພວກທີ່ແລ່ນເພດ 3 ຫາເພດ 4 ພວກບລັອກ C ແມ່ນເພດ 5 ຫາເພດ 6 ພວກບລັອກ D ແມ່ນພວກເພດ 7 ເພດນັ້ນຂຶ້ນມາເນາະ. ເຊິ່ງກຸ່ມຂອງຕູ້ພຸດທີ່ໄປນີ້ກໍພາກັນໄປເອົາສະຕິກເກີບລັອກ A ໂລດ ເພາະວ່າເຮົາຕ້ອງຢູ່ທາງໜ້າ. ຕອນປ່ອຍຕົວອອກໄປແລ່ນ ເຂົາເຈົ້າຈະປ່ອຍອີລິດກ່ອນເນາະ ນັກແລ່ນອີລິດທີ່ມາຈາກຕ່າງປະເທດກໍຈະມີຈາກຈີນ ຈາກຍີ່ປຸ່ນ ຈາກອັງກິດ ຈາກເຢຍລະມັນເນາະ ຊຶ່ງເປັນນັກແລ່ນອີລິດ ແຕ່ກະຈາກເຄນຍາຈັ່ງຊີ້ ເຂົາເຈົ້າປ່ອຍພວກນີ້ກ່ອນປະມານ 10 ນາທີ ແລ້ວເຂົາຈຶ່ງປ່ອຍໃຫ້ຄົນທົ່ວໄປເນາະ. ເຊິ່ງຕູ້ພຸດປ່ອຍໂຕອອກໄປຍ້ອນວ່າຢູ່ກຸ່ມບລັອກ A ເນາະ, ກຸ່ມບລັອກ A ກໍຖືວ່າຕ້ອງປ່ອຍອອກໄປກ່ອນເນຍ. ເຂົາເຈົ້າເລີ່ມປ່ອຍແບບ ຕົວເອງກໍແລ່ນ ເພາະວ່າຢູ່ກັບພວກນັກແລ່ນຂາໄວຂາແຮງ ເຂົາເຈົ້າແລ່ນເພຈ 4 ໝົດ ແບບຕູ້ພຸດກໍແລ່ນນຳເຂົາເຈົ້າເດ້ ບໍ່ໄດ້ເບິ່ງວ່າຕົວເອງກໍແລ່ນເພຈ 4 ເພາະວ່າແລ່ນເພຈ 4 ໄປຈົນຮອດກິໂລແມັດທີ ເລີ່ມຮອດກິໂລແມັດທີເທົ່າໃດວະ ທີ 20 ປາຍນີ້ແຫຼະ ເລີ່ມແບບຫ່າງເລີຍ ແບບມາຢູ່ໜ້າໆເລີຍ ມາຢູ່ທາງດ້ານໜ້າເລີຍ ຄືວ່າເລີ່ມແຊງອີລິດທີ່ມາຈາກຜູ້ຍິງ ເປັນອີລິດທີ່ມາຈາກຍີ່ປຸ່ນເນາະ. ຕູ້ພຸດກໍແຊງ ແຕ່ວ່າຫ່ານອອກໄປກ່ອນແລ້ວ ຫ່ານແຊງພວກນີ້ໄປແລ້ວເນາະ. ເຊິ່ງໄປອີກບຶດໜຶ່ງ ຫ່ານກໍແຊງອີລິດທີ່ມາຈາກຈີນ ແລ້ວຕູ້ພຸດກໍແຊງຜູ້ນັ້ນໄປຄືກັນ. ຍັງຄິດວ່າ ເອົ້າ ເປັນຫຍັງຕູ້ຄືແລ່ນໄວແທ້ວະມື້ນີ້ ປະມານນີ້ເນາະ. ເຊິ່ງມາເບິ່ງແລ້ວແມ່ນເຮົາແລ່ນຢູ່ເພຈ 4:35 ເພຈ 4:30 ຈຶ່ງເຮັດໃຫ້ເຮົາຮອດກິໂລແມັດທີ 20 ປາຍນີ້ ເຮົາແຊງອີລິດຂອງຕ່າງປະເທດໄດ້. ບໍ່ໄດ້ພູມໃຈເດ້ ອັນແຊງໆນີ້ ເພາະມັນມາຕາຍຕອນທ້າຍ ຍັງບໍ່ໄດ້ຕາຍຕອນທ້າຍ. ແຊງເຂົາເຈົ້າມາຈົນຮອດຈຸດກັບໂຕທີ່ກິໂລແມັດທີ 23 ກໍຍັງແລ່ນໄດ້ຢູ່ ຍັງແລ່ນໄດ້ປົກກະຕິຢູ່ ຍັງແລ່ນເພຈ 4 ຢູ່ ຈົນມາຮອດທີ່ກິໂລແມັດທີ 27 ຮູ້ສຶກເລີຍເນາະ ເພາະວ່າແລ່ນເພຈ 4 ມາຕະຫຼອດເນາະ ຮູ້ສຶກເລີຍວ່າຂາຮູ້ສຶກວ່າຕຶງມາ ມັນຕອດມາປັບໆໆໆແລ້ວ ຢູ່ ເພາະວ່າມິດໄນມາຣາທອນເຂົາເຈົ້າໃຫ້ອັນນ່າ ແລ່ນຢູ່ເທິງສະພານລອຍ ທາງດ່ວນເປັນສະພານລອຍຢູ່ທາງເທິງ ກໍເລີຍຂາປັ້ນຢູ່ທີ່ກິໂລແມັດທີ 29 30. ກິໂລແມັດທີ 29 30 ນີ້ຖືວ່າເປັນນະລົກຂອງນັກແລ່ນມາຣາທອນ. ຜູ້ໃດຢາກຮູ້ຕ້ອງໄປລອງວ່າ ຢູ່ທີ່ກິໂລແມັດ 30 ນີ້ຊິເກີດຫຍັງຂຶ້ນເນາະ. ຢາກໃຫ້ທຸກຄົນລອງ. ປົກກະຕິບາງຄົນທີ່ຢູ່ທີ່ກິໂລແມັດທີ 25 ຂຶ້ນໄປກໍເລີ່ມມາແລ້ວ ເລີ່ມດຣາມາຕົວເອງແລ້ວ ແບບເລີ່ມຄິດ ກູເມື່ອຍ ກູທໍ້ ກູແບບ ເປັນຫຍັງເຮົາຕ້ອງມາເຮັດແບບນີ້ ບ້າຫວາ ເປັນຫຍັງຄືບໍ່ນອນຢູ່ບ້ານດີໆ ເປັນຫຍັງຕ້ອງອອກມາແບບແລ່ນມາທໍລະມານຕົວເອງເຮັດຫຍັງ. ຄວາມຄິດພວກນີ້ແບບມັນລອຍມາໝົດ ເພາະວ່າເຮົາແລ່ນຢູ່ຄົນດຽວ ເຮົາຕ້ອງຢູ່ກັບຕົວເອງປະມານນີ້ຊີ້ນະ. ສະນັ້ນຄວາມຄິດຕ່າງໆມັນເກີດຂຶ້ນເນາະ ຍ້ອນຄວາມເມື່ອຍຄວາມລ້າ. ຕູ້ພຸດແລ່ນບໍ່ໄດ້ ຮອດກິໂລແມັດທີ 30 ນີ້ຖືວ່າແລ່ນບໍ່ໄດ້ແລ້ວ ກໍເລີຍຕ້ອງໄດ້ຍ່າງ ໄດ້ຍ່າງໄປ ຍ່າງໄປຈົນຮອດ ເພາະວ່າມັນຈະມີຈຸດປະຖົມພະຍາບານຢູ່ທີ່ຈຸດກິໂລແມັດທີ 32 ຕ້ອງຍ່າງແຕ່ກິໂລແມັດທີ ບໍ່ ມັນຢູ່ກິໂລແມັດທີ 36 ຕູ້ພຸດຕ້ອງຍ່າງຢູ່ທີ່ກິໂລແມັດທີ 32 ຈົນຮອດ 36 ກໍຄືຍ່າງ 2 ກິໂລ ຍ່າງຮອດ 2 ກິໂລຈົນໄປຮອດຈຸດປະຖົມພະຍາບານ. ແຕ່ເຂົາເຈົ້າດີເດ້ ແບບຜູ້ຈັດງານເຂົາເຈົ້າຈັດງານດີ. ໝໍອັນທີ່ວ່າເປັນໝໍແທ້ໆເດ້ ໝໍມາຈາກໂຮງໝໍແທ້ໆເດ້ ມາເປັນ first aid ຢູ່ຫັ້ນເນາະ. ເຂົາເຈົ້າກະມາບີບມານວດມາຂັນໃຫ້ເຮົາເນາະ ເຊິ່ງຕູ້ພຸດກະໃຊ້ເວລາຢູ່ບ່ອນນັ້ນຫັ້ນແມ່ນປະມານ 6 ນາທີ ເຂົາເຈົ້າເອົານວດ ເຂົາເຈົ້າຂັນໃຫ້ ແບບເລີ່ມແບບດີແລ້ວ ລຸກຂຶ້ນມານີ້ກໍເລີຍອອກມາຍ່າງ. ເຂົາເຈົ້າໃຫ້ເຊັນ ເຂົາເຈົ້າໃຫ້ເຊັນຍອມຮັບວ່າຢາກຈະເຂົ້າຮ່ວມແຂ່ງຂັນຕໍ່ ບໍ່ຖອນໂຕປະມານຊີ້ນະ. ກະເຊັນເນາະ ເພາະວ່າເຮົາມາຮອດແລ້ວເດ້ ຈັ່ງໃດເຮົາກໍຕ້ອງຈົບ. ເວລາຕອນນັ້ນຍັງດີຢູ່ ຍັງດີຫຼາຍ ເວລາຖືວ່າຍັງດີຫຼາຍ ກໍເລີຍຍ່າງຕໍ່ ຍ່າງຕໍ່ 2 ກິໂລ ຈາກ 2 ກິໂລແລ້ວ ກໍເລີຍເລີ່ມແລ່ນ ເລີ່ມແລ່ນຈອກໆໆ ແລ່ນຢູ່ເພຈ 7 ເພຈ 7 ແລ່ນຢູ່ເພຈ 7 ຈົນຮອດກິໂລແມັດທີ 35 35 36 ມັນເລີ່ມແລ່ນໄດ້ແລ້ວ ກໍເລີຍແລ່ນເພຈປະມານເພຈ 6 ແລະ ເພຈ 5 ເຄິ່ງ ເພຈ 6 ເຂົ້າເສັ້ນໄຊໄປ ເຊິ່ງໃຊ້ເວລາຊົ່ວໂມງກັບ 26 ວິນາທີ 4 ຊົ່ວໂມງກັບ 26 ວິນາທີ ຍັງບໍ່ຮອດ 4 ຊົ່ວໂມງ 1 ນາທີເທື່ອເນາະ. ກໍຖືວ່າຈົບເປັນ Bangkok Midnight Marathon ທີ່ວ່າມີດຣາມາຂອງຕົວເອງ. ຈາກງານນັ້ນມາເຮັດໃຫ້ຕູ້ພຸດແບບຮູ້ເລີຍໃດ໋ ຮູ້ເລີຍແບບວ່າ ນີ້ແຫຼະ ເຮົາຄວນວາງແຜນການແລ່ນຂອງຕົວເອງແບບໃດ. ຈາກນັ້ນມາຕູ້ພຸດກໍເອົາບົດຮຽນງານນີ້ ຖືວ່າເປັນບົດຮຽນທີ່ວ່າແບບຕ້ອງຈື່ໄປຕະຫຼອດຊີວິດເລີຍເນາະ. ອັນນີ້ເປັນຕູ້ພຸດເລົ່າໃຫ້ຟັງເນາະ. ດຽວຕູ້ພຸດຂໍເບິ່ງກັນເດີວ່າມີໃຜຂຽນຫຍັງມາແດ່. ນ້ອງປ້ອມຖາມມາວ່າ ຕູ້ພຸດຈະລົງມາລາທອນບໍ່ວັນທີ 20 ນີ້? ເວລາທີ່ຕັ້ງເປົ້າໄວ້ຄືຈັກຊົ່ວໂມງ? ວັນທີ 20 ງານວັນທີ 20 ວຽງຈັນມາລາທອນນີ້ ຕູ້ພຸດຊິລົງມາລາທອນຄືກັນ. ຕັ້ງໄວ້ບໍ່? ຕັ້ງໄວ້ດີທີ່ສຸດແມ່ນຢາກຈະທຳລາຍສະຖິຕິຕົວເອງຄືກັນ ເພາະວ່າປີກາຍນີ້ ງານວຽງຈັນມາລາທອນ ຕູ້ພຸດແລ່ນຈົບໃຊ້ເວລາ 3 ຊົ່ວໂມງກັບ 27 ນາທີ ແມ່ນບໍ່? ແມ່ນບໍ່ວະ? 3 ຊົ່ວໂມງ 27 ນາທີ ຖືວ່າເປັນ personal best ເປັນ new PB ຂອງຕູ້ພຸດເລີຍ. ປີນີ້ຕູ້ພຸດກະຫວັງຢູ່ວ່າຢາກຈະເຮັດໃຫ້ໄດ້ 3 ຊົ່ວໂມງ 25 ນາທີເນາະ ຂໍ 2 ນາທີກໍພໍເນາະ. ອັນນີ້ເປັນທາເກັດທີ່ຕູ້ພຸດຕັ້ງໄວ້ເນາະ. ໂອເຄ ຕຶດໆ ຖາມເບິ່ງວ່າຢູ່ທາງນີ້. ສະບາຍດີຕູ້ພຸດ ນ້ອງທີມຫອຍທາກປາກເຊຈະລົງແລ່ນ 42 ນຳເດີ້. ຈິງໆແລ້ວ ບັນດາທີມແລ່ນທີ່ຢູ່ຕ່າງແຂວງນີ້ ນອກຈາກຫຼວງພະບາງທີ່ຮູ້ຈັກທີມຂອງຫຼວງພະບາງ ຮູ້ຈັກນາຄິນມານີ້ ທາງສະຫວັນ ປາກເຊ ບໍ່ ອີ່ຫຍັງນີ້ ຕູ້ພຸດຍັງບໍ່ໄດ້ຮູ້ຢ່າງເປັນການສ່ວນຕົວເທື່ອ. ຖ້າຫາກວ່າຂຶ້ນມາແລ່ນງານວຽງຈັນມາລາທອນນີ້ ຢາກຈະໄດ້ລົມກັນເນາະ ປຶກສາຫາລືກັນເນາະວ່າ ການແລ່ນຂອງທີມທີ່ຢູ່ທາງປາກເຊເຮົາເດ ນະຄອນປາກເຊເຮົາເປັນຈັ່ງໃດ ນະຄອນສະຫວັນນະເຂດເຮົາເປັນຈັ່ງໃດ. ເຊິ່ງເດືອນທີ່ແລ້ວນີ້ຕູ້ພຸດລົງໄປເຮັດບໍລິຈາກຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມທີ່ຢູ່ທາງເມືອງເຊໂປນກັບເມືອງສອງຄອນຫັ້ນ. ຕູ້ພຸດກໍໄປແລ່ນຕອນເຊົ້າເນາະ ແຕ່ກະເຫັນຄົນແລ່ນບໍ່ຫຼາຍເນາະ ເຫັນແຕ່ສະເພາະຄົນທີ່ມີອາຍຸຫຼາຍໆ ແລ້ວແລ່ນແຕ່ສ່ວນໄວລຸ້ນ ໄວລຸ້ນຢູ່ສະຫວັນນະເຂດບໍ່ເຫັນອອກມາແລ່ນ. ເຂົາເຈົ້າອາດຈະຍັງບໍ່ໄດ້ຄິດວ່າກິລາການແລ່ນມັນຍັງປອບປູລາຢູ່ໃນບໍລິເວນນັ້ນເທື່ອຕິບໍ່ເນາະ. ແຕ່ວ່າດຽວເຮົາຊິໄປສ້າງຄອມມູນິຕີການແລ່ນນຳກັນເນາະ. ເຈສຊິກ້າ ເຈສຊິກ້າ ສະບາຍດີ ສະບາຍດີເນາະ. ໂອເຄ ໃຈວ່າງ ແລ່ນດ້ວຍໃຈລ້ວນໆຕູ້ ນ້ອງວິວິ ແມ່ນ ການແລ່ນຕ້ອງແລ່ນດ້ວຍໃຈເນາະ ແຕ່ວ່າມັນກໍຕ້ອງຕາມມາດ້ວຍ ເຂົາຮ້ອງວ່າວິໄນໃນການຝຶກຊ້ອມຢ່າງເປັນປະຈຳເລີຍ. ຖ້າເຮົາບໍ່ມີວິໄນໃນການຊ້ອມເປັນປະຈຳເນີ້ຍ ການແລ່ນເຮົາຈະບໍ່ດີເນາະ ຄວາມໄວເຮົາກໍຈະບໍ່ໄດ້ ໄລຍະເຮົາກໍຊິບໍ່ໄດ້ ປະມານນີ້ເນາະ. ອັນນີ້ຖືວ່າເປັນຂໍ້ຄິດຝາກໄວ້. ຕຶດ ນ້ອງຄຳຫຼ້າ ປົກກະຕິແລ່ນຮອດແຕ່ 21 ກິໂລແມັດ ເຮັດຈັ່ງໃດຈຶ່ງຊິຈົບ 42 ກິໂລແມັດ? ຫຼາຍໆນັກແລ່ນຫຼາຍໆຄົນເນາະ ຢາກຈະກ້າວຂ້າມຂີດຈຳກັດຂອງຕົວເອງເນາະ ເພາະວ່າຕອນທຳແລກເຮົາແລ່ນ 5 ໄດ້ ແລ່ນ 10 ເປັນມິນິມາຣາທອນໄດ້ເປັນ 10 ກິໂລ ຊຸບເປີມາຣາທອນ ມິນິຊຸບເປີຢູ່ທີ່ 15 ກິໂລ ກ້າວຂຶ້ນມາຮອດ 21 ກິໂລ ຖືວ່າເປັນອັນຮາຟມາຣາທອນ ແລ້ວກໍໄປຈາກຮາຟມາຣາທອນໄປຮອດ 21 ກິໂລ ໄປຮອດ 42 ນີ້ ມັນໄກກັນຫຼາຍເດ້. ສະນັ້ນຄິດວ່າແບບຕ້ອງອາໄສການຊ້ອມຫຼາຍໆເນາະ ຊ້ອມຫຼາຍໆ ສ້າງຄວາມແຂງແກ່ງ ແຂງແຮງໃຫ້ຄໍບອດີ ສ້າງຄວາມແຂງແຮງໃຫ້ຫົວໃຈ ສ້າງຄວາມແຂງແຮງໃຫ້ລະບົບຫາຍໃຈຂອງເຮົາ ເຮັດໃຫ້ຮ່າງກາຍເຮົາຮັບຮູ້ວ່າເຮົາແລ່ນໄດ້ທົນໄດ້ນານເນາະ. ຂໍໂທດ ມີສາຍເຂົ້າ. ການແລ່ນ 10 ກິໂລເມື່ອຍບໍ່? ນ້ອງເຈສຊິກ້າຖາມວ່າການແລ່ນ 10 ກິໂລເມື່ອຍບໍ່? ຢາກຈະບອກເລີຍວ່າແລ່ນ 5 ກິໂລກໍເມື່ອຍເນາະ ແລ່ນແຕ່ 1 ກິໂລກໍເມື່ອຍເນາະ. ແຕ່ວ່າເຮົາເຮັດຈັ່ງໃດເພື່ອ ເພາະວ່າການແລ່ນແມ່ນກິລາປະເພດເອັນດູຣັນ ເອັນດູຣັນທີ່ໃຊ້ມວນຂອງຮ່າງກາຍ ໃຊ້ກຳລັງຂອງຂາ ກຳລັງແຂນ ການເຄິ່ງໂຕ ແລ້ວກະການຫາຍໃຈ. ສະນັ້ນ ກິລາແລ່ນນີ້ຈະເປັນກິລາທີ່ເຮັດໃຫ້ເຮົາແບບໄດ້ອອກກຳລັງກາຍເກືອບວ່າທຸກພາກສ່ວນ. ສະນັ້ນເຮົາຈະເມື່ອຍ ແລ່ນ 1 ກິໂລກໍເມື່ອຍເນາະ ບໍ່ແມ່ນວ່າແລ່ນ 5 ກິໂລກໍເມື່ອຍ. ນ້ອງມະນີສິນເນາະ 10 ໂລເດີ ມາດຕະຖານເກົ່າ. ໂອ້ ຂໍໃຫ້ໄດ້ເນາະ 10 ກິໂລ ຂໍໃຫ້ໄດ້ມາດຕະຖານເກົ່າ. ນ້ອງວີແລ່ນ 10 ກິໂລ ເວລາຄັດອອບຈັກຊົ່ວໂມງຕູ້ພຸດ? ປົກກະຕິ 10 ກິໂລນີ້ ເຂົາເຈົ້າໃຫ້ເວລາບໍ່ເກີນ 2 ຊົ່ວໂມງເນາະ, ບໍ່ເກີນ 2 ຊົ່ວໂມງ ຖ້າເປັນເວລາມາດຕະຖານ. ໂອເຄ ສະຫວັນນະເຂດ ຄຳມ່ວນ ຣັນເນີຍັງໜ້ອຍຫຼາຍຕູ້. ແມ່ນ ຢູ່ສະຫວັນນະເຂດ ຄຳມ່ວນນີ້ຍັງໜ້ອຍຫຼາຍ, ຍັງບໍ່ແຜ່ຫຼາຍເນາະ, ແຕ່ວ່າເຮົາຄິດວ່າມັນຕ້ອງອາໄສທາງຫ້ອງການຂອງສຶກສາ ແລະ ກິລາຂອງແຂວງ ຕ້ອງມີອີເວັນ, ຕ້ອງມີການຈັດງານແລ່ນຕ່າງໆ ໃຫ້ ເພື່ອກະຕຸ້ນໃຫ້ຄົນໄດ້ອອກມາອອກກຳລັງກາຍ. ທຳອິດຕ້ອງແມ່ນກະຕຸ້ນໃຫ້ຄົນອອກມາອອກກຳລັງກາຍກ່ອນ, ບໍ່ໄດ້ເນັ້ນໜັກວ່າເຂົາເຈົ້າຕ້ອງມາແລ່ນເນາະ. ຢູ່ພາກຂອງ ເຂົາຮ້ອງວ່າພາກເນາະ ຄືວ່າສວນສາທາລະນະຂອງແຕ່ລະແຂວງມີງາມອີກເນາະ. ຕົວຢ່າງຄືໃນສວນຂອງທ່າແຂກນີ້ກໍຈະມີບໍລິເວນແຄມຂອງ, ເສັ້ນແຄມຂອງນີ້ ຕູ້ພຸດກໍເຄີຍໄປແລ່ນມາແລ້ວ. ລວມເຖິງໃນເມືອງນີ້ກໍແລ່ນໄດ້ເນາະ. ເປັນເສັ້ນທາງທີ່ງາມ ແລ້ວກໍລົດກໍບໍ່ຫຼາຍອີກ ອັນນີ້ເນາະ, ອັນນີ້ຢູ່ທ່າແຂກ. ສ່ວນຢູ່ສະຫວັນນະເຂດ ອັນນີ້ແຮ່ງງາມເລີຍ. ສະຫວັນນະເຂດເປັນອັນໃດທີ່ວ່າແບບເຮົາສາມາດແລ່ນແບບຊິວໆໄດ້ຕະຫຼອດເລີຍ, ບໍ່ວ່າຈະເປັນເສັ້ນແຄມຂອງທີ່ເພິ່ນເຮັດໃໝ່ ອັນນີ້ງາມຫຼາຍເນາະ, ເປັນເສັ້ນທີ່ເຮົາສາມາດໄປແລ່ນ ແລ້ວກໍຖ່າຍຮູບແບບໄດ້ມາງາມໆເລີຍ ທີ່ຕູ້ພຸດໄປເນາະ. ແລ້ວກະເສັ້ນຢູ່ໃນເມືອງກໍຈະມີພວກຕຶກເກົ່າ ພວກອີ່ຫຍັງຕ່າງໆ ໂບດອີ່ຫຍັງ ເປັນແລນມາກທີ່ວ່າເຮົາແລ່ນໄປ ເຮົາສາມາດແບບເອັນຈອຍການແລ່ນຂອງເຮົາໄດ້ເນາະ. ຊິເລ ນ້ອງຄົນສະຫວັນນະເຂດ ນະຄອນໄກສອນ. ແມ່ນ ອ້າຍກໍຕິດຕາມຢູ່ ເປັນໝູ່ນຳກັນສ່ວນໂຕຢູ່ໃນເຟສບຸກເນາະ ສຳລັບຊິເລເນາະ. ເຊິ່ງຊິເລກໍເປັນນັກກິລາແລ່ນຄົນໜຶ່ງເນາະ, ເຊິ່ງວ່າລ່າສຸດນີ້ເຫັນວ່ານ້ອງໄດ້ລາງວັນສຳລັບນັກແລ່ນ ເປັນງານ ຮູ້ສຶກວ່າເປັນມິນິມາຣາທອນຂອງສະຫວັນນະເຂດເນາະ. ຍິນດີນຳເນາະ ເກັ່ງໆ. ວັນທີ 13 ຫຼື ວັນທີ 20 ເດືອນ 12 ນີ້ຢ່າລືມຂຶ້ນມາເດີ. ສຸຂີ ຕູ້ພຸດລົງທຶນມາຣາທອນທັງໝົດຈັກເທື່ອແລ້ວ? ເປັນ official ແມ່ນຕູ້ພຸດລົງຟູນມາຣາທອນຢູ່ທີ່ຫົກຄັ້ງແລ້ວເນາະ. ຖ້າຫາກວ່າເປັນຕົວອຸນຕຣາກໍແມ່ນຫາກໍລົງງານຫວ່າງເມື່ອກີ້ນີ້ທີ່ລົງ 60 ກິໂລແມັດນັ້ນເອງເນາະ, ເປັນອຸນຕຣາມາຣາທອນ, ແຕ່ຍັງບໍ່ເຄີຍແລ່ນເກີນ 60 ກິໂລ. ປີໄຊຍະສອນເນາະ ປີໜ້າຈະລົງ 21 ກິໂລແມັດ. ແມ່ນ ອັນນີ້ດີໄດ໋ ແບບເຮົາຕ້ອງມີຄວາມຄາດຫວັງກັບສິ່ງທີ່ເຮົາເຮັດ ແລ້ວເຮົາຈະຮູ້ສຶກຮັກມັນເນາະ. ເຮົາຕ້ອງຕັ້ງໄວ້ເລີຍ ຕົວຢ່າງວ່າປີນີ້ເຮົາແລ່ນໄດ້ແຕ່ 5 ກິໂລ, ປີນີ້ເຮົາແລ່ນແຕ່ 10 ກິໂລກ່ອນ, ແຕ່ວ່າເຮົາສັນຍາກັບຕົວເຮົາເອງນະ ແບບວ່າປີໜ້າຂ້ອຍຊິລົງ 21 ກິໂລແມັດໃຫ້ໄດ້ເດີ. ປີຕໍ່ໄປຂ້ອຍຊິຊ້ອມເພື່ອລົງພິຊິດມາຣາທອນໃຫ້ໄດ້. ອັນນີ້ຖືວ່າເປັນເລື່ອງທີ່ໜ້າຍິນດີ ແລ້ວກະສົມຄວນໄປປະຕິບັດເນາະ. ນ້ອງລອນ ວິໄລຄຳ ວາງແຜນຊ້ອມແນວໃດຈຶ່ງຈະລົງຮາຟທຳອິດ? ການຊ້ອມເພື່ອລົງຮາຟມາຣາທອນເນີ້ຍ ຈິງໆແລ້ວຖ້າຫາກວ່າຕິດຕາມເພຈຂອງ Run Lao ຫຼືວ່າເພຈຂອງທາງ Event for Good ທີ່ເປັນອັນ official ຂອງທາງຜູ້ຈັດງານເອງ ເຂົາເຈົ້າກໍເຮັດຕາຕະລາງອອກມາໄດ໋. ລອງໄປຫາເບິ່ງເດີ ຖ້າຫາກວ່າຕູ້ພຸດໄປຫາເຫັນແລ້ວຊິເອົາມາລົງໃຫ້ເບິ່ງເນາະ. ມັນຈະມີຕາຕະລາງວ່າວັນຈັນຊ້ອມແບບໃດ, ວັນຄານຊ້ອມແບບໃດ, ວັນພຸດຊ້ອມເທົ່າໃດ, ວັນພະຫັດພັກບໍ່, ວັນສຸກພັກບໍ່ ຊີ້ ວັນເສົາວັນທິດຊ້ອມແບບໃດ. ອັນນີ້ມີມາ ດຽວຕູ້ພຸດຊິໄປຫາມາໃຫ້ນະ, ດຽວຕູ້ພຸດຊິໄປຫາມາໃຫ້. ຕູ້ 42 ກິໂລ ຊ້ອມເດືອນໜຶ່ງ ຍັງຊິເຈັບຢູ່ບໍ່? ອຸ້ຍ ອັນນີ້ເວົ້າຍາກເນາະ. 42 ກິໂລທຳອິດ ຊິຊ້ອມແຕ່ເດືອນໜຶ່ງ ອາດຈະຈົບ ແຕ່ຈະເຈັບເນາະ. ອັນນີ້ຕູ້ພຸດຢາກຈະບອກເລີຍເນາະ. ສຳລັບຄົນທີ່ຈະໄປແລ່ນຟູນມາຣາທອນແທ້ໆນີ້ ຕ້ອງອາໄສ ບໍ່ແມ່ນສະເພາະແຕ່ການແລ່ນເນາະ, ຈິດໃຈຂອງເຮົາກໍຕ້ອງພ້ອມແທ້ໆເນາະ. ແຕ່ວ່າຫາກວ່າຈິດໃຈພ້ອມ ແຕ່ວ່າຮ່າງກາຍບໍ່ພ້ອມ ມັນກໍບໍ່ລອດເນາະ. ອາດຈະຈົບແບບ DNF ບໍ່ did not finish ເນາະ DNF ຫຼືວ່າເຂົ້າເສັ້ນໄຊໄດ້ ແຕ່ເຮົາຈະມີອາການເຈັບຫຼາຍເນາະ. ອັນນີ້ກໍບໍ່ຢາກໃຫ້ເຮັດເນາະ. ແຕ່ຕູ້ພຸດຄິດວ່າ ຖ້າຫາກວ່າເປັນນັກກິລາທີ່ແລ່ນມາແລ້ວ ແລ່ນເປັນປະຈຳຢູ່ແລ້ວ ແຕ່ຖ້າຫາກວ່າຢາກຈະໄປແລ່ນມາຣາທອນເນີ້ຍ ພາຍໃນເດືອນໜຶ່ງກະໜ້າຈະໄດ້ ໜ້າຈະໄດ້ເນາະ. ແ ແຕ່ຕ້ອງເປັນນັກກິລາທີ່ເຄີຍແລ່ນມາກ່ອນເນາະ ແລ່ນຢູ່ປະຈຳຢູ່ແລ້ວເນາະ. ອັນຍັງຊິເຈັບຢູ່ບໍ່? ອັນນີ້ທຸກຄົນເຈັບເນາະ ຕູ້ພຸດເຂົ້າເສັ້ນໄຊ ຕູ້ພຸດກໍເຈັບຄືກັນ ແຕ່ວ່າຊິເຈັບຫຼາຍເຈັບໜ້ອຍ ແຕ່ລະງານຫັ້ນກະແລ້ວແຕ່ເນາະ ແລ້ວແຕ່ວ່າເຮົາຊິເຈັບຫຼາຍເຈັບໜ້ອຍນັ້ນເອງນະ. ນ້ອງນິນ ນິນສາວະເກ ງານຮາຟມາຣາທອນຂອງຟໍຕອນກັບຟູນມາຣາທອນ ຕູ້ພຸດລົງທັງສອງງານເລີຍແມ່ນບໍ່? ແມ່ນ ຕູ້ພຸດຊິລົງທັງສອງງານເລີຍເນາະ. ສະນັ້ນຜູ້ໃດໄປທັງສອງງານນີ້ເຈີກັນແນ່ນອນເນາະ. ມື້ນີ້ບໍ່ໄດ້ໄປແລ່ນ ເພາະໄປແຂ່ງກິລາຕີດອກ. ອໍ ກະໄດ້ຄືກັນເນາະ ມື້ນີ້ ເພາະວ່າການຕີດອກກໍເປັນການໃຊ້ແຮງຂາ ແຮງແຂນ ແລ້ວກໍລວມເຖິງສະມາທິເນາະ ເພາະວ່າຕ້ອງສົ່ງ ຕ້ອງຮັບ ຕ້ອງຕົບ ຕ້ອງຫຼີກ. ອັນນີ້ເປັນກິລາທີ່ອີກໜຶ່ງທີ່ຜ່ອນຄາຍ ສາມາດໃຊ້ແທນກັນໄດ້ເນາະ ເພາະມັນເປັນເອນດູຣັນຄືກັນ. ນ້ອງວັນນະເລດ ສຳລັບເຮົາຂໍເຮັດ 21 ກິໂລໃຫ້ຈົບທັງສອງງານ. ສຸດຍອດເນາະ ຕ້ອງ ຄືວ່າແຫຼະ ຕູ້ພຸດກໍບອກວ່າ ເຮົາຕ້ອງມີຈຸດໝາຍ ເຮົາຕ້ອງມີຈຸດໝາຍໃນການແລ່ນຂອງເຮົາເນາະ. ຖ້າຫາກວ່າເຮົາມີຈຸດໝາຍແລ້ວ ເຮົາກະໜ້າຈະສາມາດເຮັດໃຫ້ມັນໄດ້ສຳເລັດ ອັນນັ້ນຖືວ່າເຮົາປະສົບຜົນສຳເລັດເນາະ. ສະນັ້ນຢາກໃຫ້ມີຄວາມຕັ້ງໃຈເນາະ. ພອນແກ້ວ ຕູ້ພຸດ ເຮົາແລ່ນ 10 ກິໂລແມັດ ເວລາເຊົາມາມັກເຈັບຕົ້ນຂາ ຕ້ອງຝຶກແນວໃດຈຶ່ງບໍ່ໃຫ້ເຈັບຫຼາຍ? ການແລ່ນເພື່ອປ້ອງກັນການບາດເຈັບ ອັນທຳອິດໜຶ່ງເລີຍກໍຄືຕ້ອງວອມອັບໃຫ້ພໍ. ຕູ້ພຸດຈະວອມອັບໃຫ້ພຽງພໍກ່ອນທີ່ຈະແລ່ນ. ແມ້ແຕ່ຕອນຊ້ອມປົກກະຕິເນີ້ຍ ກໍຈະມີການຊ້ອມວອມອັບ. ວອມອັບຈະມີຢູ່ຫ້າທ່າ ຈະມີຢູ່ຫ້າທ່າ ແຕ່ວ່າບາງທີຕູ້ພຸດກໍເຮັດແຕ່ສີ່ທ່າ. ເຮັດວອມອັບຢູ່ປະມານ ຖ້າຫາກວ່າແລ່ນໜ້ອຍໆ ແລ່ນປົກກະຕິ ບໍ່ໄດ້ແລ່ນເທມໂປ ບໍ່ໄດ້ແລ່ນອິນເທີວັລ ເຮົາກໍຕ້ອງວອມອັບຢູ່ປະມານເກືອບ 10 ນາທີເນາະ. ອາດຈະລົ້ມໝູ່ບໍ່ ອັນຫຍັງໆ ແລ້ວເຮົາກໍວອມໄປພ້ອມເລີຍ. ອັນນີ້ກໍຄືມັນມີທ່າຍືດກ້າມເນື້ອ ທ່າຍືດແຂ້ງຍືດຂາ ອີ່ຫຍັງຕ່າງໆນີ້ ຕ້ອງວອມເນາະ ຕ້ອງວອມກ່ອນ ວອມໃຫ້ພໍ ແລ້ວຄ່ອຍແລ່ນ ມັນຈຶ່ງຊິບໍ່ເຈັບ. ແລ້ວຖ້າຫາກວ່າແລ່ນ 10 ກິໂລນະ ຖ້າຫາກວ່າເປັນນັກແລ່ນມືໃໝ່ທີ່ຢາກຈະພິຊິດ 10 ກິໂລທຳອິດຫັ້ນນະ ສະນັ້ນຕ້ອງວອມໃຫ້ພໍ ໜຶ່ງ ຕ້ອງວອມໃຫ້ພໍ ສອງ ຄືຢ່າລືມວ່າມີນ້ຳຢູ່ແຕ່ລະຈຸດຂອງງານແລ່ນຕ້ອງກິນ ແຕ່ວ່າບໍ່ຕ້ອງກິນແບບເອົາເປັນເອົາຕາຍ ແບບເພາະວ່າກິນແລ້ວເຮົາຊິຈຸກເນາະ. ສະນັ້ນ ເຂົາເຈົ້າຈະຈັດເປັນຈອກນ້ຳໃຫ້ນ້ອຍໆ ເຮົາກໍກິນ ເຮົາກໍຈິບກິນ ຈິບກິນຈັກສອງສາມອຶກພໍເນາະ ບໍ່ຕ້ອງເປັນກິນແບບຊັ້ນ ເພາະຄັນເຮົາກິນແບບນັ້ນແລ້ວ ເຮົາຈະເຮັດໃຫ້ເຮົາແບບນ້ຳມັນເຕັມທ້ອງ ອາດຈະຈຸກສຽດຢູ່ໃນທ້ອງໄດ້ທັນທີຕອນທີ່ເຮົາແລ່ນເນາະ. ສະນັ້ນ ຄືວ່າບໍ່ຢາກໃຫ້ຂາເຈັບ ບໍ່ຕ້ອງແລ່ນໄວ ເພາະວ່າຖ້າເຮົາເປັນນັກແລ່ນມືໃໝ່ນະ ໄປສູ້ເຂົາເຈົ້າບໍ່ໄດ້ຢູ່ແລ້ວ ໄປສູ້ນັກແລ່ນທີ່ແລ່ນປະຈຳ ໄປສູ້ນັກແລ່ນທີ່ແລ່ນເກັ່ງໆບໍ່ໄດ້ຢູ່ແລ້ວ. ເຮົາຈະບໍ່ໄປຫວັງເອົາຂັນລາງວັນ ບໍ່ໄປຫວັງເອົາອັນດັບທີ. ສະນັ້ນ ເຮົາຕ້ອງຊະນະເຮົາເອງ ເຮົາບໍ່ຕ້ອງໄປຊະນະຄົນອື່ນ. ສະນັ້ນ ຢາກແລ່ນໃຫ້ບໍ່ເຈັບ ຕ້ອງແລ່ນຊ້າໆ ແລ່ນໃຫ້ມັນຕາມກຳລັງເຮົາວ່າຊັ້ນຊະເນາະ. ຂໍເອົາຂວດນ້ຳມາກິນກ່ອນເດີ ໂທດຫຼາຍ. ໄດ້ນ້ຳມາລະ. ແລ່ນຄົນດຽວເຫງົາ ໃຜໃຈດີໄປຮັບໄປຢູ່ນຳບໍ່? ອັນນີ້ຕ້ອງໄປລົມກັນເອງເດີ. ໄດ້ລົງທັງສອງລາຍການ ແລະ ມາລາທອນແລກຂອງຂ້າພະເຈົ້າ. ອໍ ອ້າຍພູເງິນ ອ້າຍພູເງິນຫາກະຈົບແລ່ນວຽງທຽນ World Trail Run South to North ມາເນາະ ອ້າຍພູເງິນເນາະ ຍິນດີນຳເນາະ 1569 ກິໂລແມັດ ທີ່ວ່າລາວໄດ້ຈົບໄປແລ້ວໃດ໋ເນາະ. ສະນັ້ນ ອ້າຍພູເງິນຢາກຈະມີວີຊາເພື່ອໄປແລ່ນອຸນຕຣາມາລາທອນ ຢ່າລືມ ວັນທີ 20 ນີ້ລົງ 42 ເດີ. ຈົບແລ້ວມີວີຊາເພື່ອໄປຕໍ່ຍອດຈາກ 42 ອາດຈະໄປ 109 ເລີຍຊິບໍ່ ເດີ. ຕຶບ ໂອ້ ມີຄົນຕິດຕາມຢູ່ເນາະ ຕິດຕາມຢູ່ເນາະ ຕິດຕາມຢູ່ ຕິດຕາມຢູ່ເນາະ. ນ້ອງວີວີ ເຮົາແລ່ນ 10 ກິໂລແມັດ ແຕ່ແລ່ນເພື່ອນ້ອງພັນມາທຳລາຍສະຖິຕິຕົວເອງ ແລ່ນໄດ້ 21 ກິໂລແມັດ ຈົບແບບບໍ່ເຈັບ. ສຸດຍອດເນາະ. ສິ່ງທີ່ສຳຄັນທີ່ນັກກິລາແລ່ນມາລາທອນນີ້ຢາກຈະປະສົບຜົນສຳເລັດກໍຄື ອັນນີ້ສະເພາະສ່ວນຕົວຕູ້ພຸດເນາະ ບໍ່ໄດ້ແມ່ນຜູ້ອື່ນ ຢາກຈະແລ່ນໃຫ້ຈົບງານແລ້ວບໍ່ເກີດອາການບາດເຈັບ. ອັນນັ້ນຖືວ່າເປັນລາບອັນປະເສີດທີ່ສຸດເນາະ ເປັນລາບອັນປະເສີດທີ່ສຸດເນາະ. ນ້ອງປ້ອມ ເຮົາຜ່ານ 32 ກມ ໜຶ່ງຄັ້ງດ້ວຍຕົວເອງ ຫວັງວ່າຈະຊ້ອມທັນມາລາທອນທຳອິດ ແລະ ຈົບແບບເຈັບໜ້ອຍທີ່ສຸດ. ຖ້າຫາກວ່າເຄີຍຊ້ອມຮອດ 30 ກິໂລ ຄິດວ່າຈົບມາລາທອນໂຕນີ້ຢ່າງສວຍງາມແນ່ນອນເນາະ ນະ ຄິດວ່າເນາະ. ສຸຂີຖາມວ່າ ເຄີຍ DNF ຢູ່ບໍ່ຕູ້ພຸດ? ຕູ້ພຸດບໍ່ເຄີຍ DNF ຈັກງານເລີຍເນາະ. ແຕ່ລະງານທີ່ເຄີຍລົງຜ່ານມາບໍ່ເຄີຍ DNF ເນາະ. ບໍ່ວ່າຈະເປັນງານມາລາທອນ ງານພວກໄຕກິລາ ງານຂອງ Iron Man ຈັ່ງຊີ້ ຕູ້ພຸດບໍ່ເຄີຍ DNF ເນາະ ຍັງບໍ່ເຄີຍ DNF ແຕ່ບໍ່ຮູ້ວ່າໃນອະນາຄົດອີ່ຫຍັງກໍເກີດຂຶ້ນໄດ້ເນາະ. ເວລາແລ່ນແລ້ວປວດເຂົ່າຫຼາຍ ບາງທີແລ່ນ 5 ກິໂລ 10 ກິໂລ ມັນກະລອຍປວດຂາ ປວດເຂົ່າ. ອັນນີ້ເປັນໂລກຍອດຮິດຂອງນັກແລ່ນ ຫຼືວ່ານັກກິລາເນາະ ແມ້ແຕ່ນັກກິລາຖີບລົດຖີບເນີ້ຍ ກະມີອາການເຈັບໂຕນີ້ຄືກັນ ເຂົາເຈົ້າຮ້ອງວ່າເຈັບ ITB. ITB ໂຕນີ້ກໍຄືເວລາ ມັນຈະຢູ່ຂໍ້ຕໍ່ຂອງຫົວເຂົ່າເຮົາຢູ່ນີ້ເນາະ. ສະນັ້ນເວລາເຮົາເຈັບ ເຮົາຈະເຈັບບໍລິເວນທີ່ເສັ້ນຂໍ້ຕໍ່ຢູ່ບ່ອນນີ້ເນາະ. ຕົວຢ່າງວ່າອັນນີ້ແມ່ນຫົວເຂົ່າເຮົາເດີ ມັນຈະມີເສັ້ນເອັນຕໍ່ກັນລະຫວ່າງຂໍ້ແຂ້ງກັບຂໍ້ຂາ ໂຕນີ້ເຮົາຈະເຈັບຢູ່ນີ້ ເຂົາວ່າເຈັບ ITB. ການປ້ອງກັນການເຈັບ ITB ໂຕນີ້ ເຮົາຕ້ອງພະຍາຍາມວອມອັບ ຢືດຄາຍເສັ້ນຫຼາຍໆ ກ່ອນທີ່ເຮົາຈະແລ່ນເນາະ ຢືດຄາຍເສັ້ນຫຼາຍໆ ກ່ອນຈະແລ່ນ. ແລະ ຫຼັງຈາກຈົບແລ່ນມາກໍຕ້ອງຢືດ ມີການຢືດຄາຍເພື່ອຜ່ອນຄາຍ ເຂົາເອີ້ນວ່າ cool down ເນາະ ພາສາອັງກິດເອີ້ນວ່າ cool down. ຕ້ອງ cool down cool down ເພື່ອເຮັດໃຫ້ຮ່າງກາຍເຮົາຮູ້ວ່າເຮົາເຊົາແລ່ນແລ້ວ ເຮົາເຊົາອອກກຳລັງກາຍແລ້ວ ເຮົາມາຢືດເພື່ອໃຫ້ເສັ້ນກັບຄືນເຂົ້າມາສະພາບປົກກະຕິ. ITB ນີ້ ມັນຍັງມີວິທີການແກ້ໄຂອັນອື່ນໆອີກຫຼາຍຢ່າງ. ນອກຈາກນັ້ນ ຖ້າຫາກວ່າເຈັບແຮງ ໃຊ້ເວລາດົນບໍ່ດີຂຶ້ນນີ້ ອາດຈະມີການໃຊ້ຢາ ແຕ່ຕ້ອງໄດ້ໄປປຶກສາໝໍກ່ອນເນາະ. ຕູ້ພຸດເຄີຍເຈັບຄືກັນໃນຊ່ວງທີ່ຊ້ອມໄປ Iron Man ເນາະ ແຕ່ວ່າບໍ່ໄດ້ແມ່ນເຈັບຍ້ອນແລ່ນ ເພາະວ່າຕູ້ພຸດແລ່ນຫຼາຍກວ່າອັນອື່ນຢູ່ແລ້ວເນາະ. ແຕ່ວ່າມັນຈະມາເຈັບຕອນທີ່ເຮົາຖີບລົດຖີບໄລຍະໄກເນາະ ເພາະວ່າງານຂອງ Iron Man ເຮົາຕ້ອງຖີບລົດຢູ່ທີ່ 90 ກິໂລແມັດ ສະນັ້ນຕ້ອງຈົບພາຍໃນ 3 ຊົ່ວໂມງ. ຕູ້ພຸດກະຊ້ອມຖີບ ຖີບອອກນອກແດ່ ຖີບຢູ່ໃນບ້ານແດ່ ທີ່ເປັນເທຣນເນີແດ່ ກະໄດ້ ກະເຫັນວ່າມັນມີອາການເຈັບໂຕນີ້ຂຶ້ນມາແປັບໆໆໆ. ໜຶ່ງແມ່ນອານລົດ ລະຫວ່າງອານລົດກັບໄລຍະຄວາມຍາວຂອງແປ້ນຖີບເຮົາຫັ້ນນະ ມັນບໍ່ສຳພັນກັນ ເຮັດໃຫ້ມັນມີອາການບາດເຈັບໂຕນີ້ຂຶ້ນໄດ້. ສະນັ້ນເຮົາຕ້ອງໄປປັບທ່າແລ່ນພ້ອມເນາະ ປັບທ່າແລ່ນພ້ອມ. ນ້ອງໂບ ແສງດາວ ຕູ້ພຸດຮັບມືກັບອາການບາດເຈັບແນວໃດໃນເວລາແລ່ນມາລາທອນ? ການຮັບມືກັບການແລ່ນມາລາທອນ ອາການບາດເຈັບກໍຄື ໜຶ່ງ ເພື່ອບໍ່ໃຫ້ເກີດ ຫຼີກລ່ຽງອາການ ເຂົາຮ້ອງວ່າຂາປັ້ນນັ້ນແຫຼະ. ອັນນີ້ສຳຄັນນີ້ ເຮົາຕ້ອງ ເພາະວ່າຂາປັ້ນເກີດຈາກເຮົາ ຮ່າງກາຍຂາດນ້ຳຫຼາຍ ແລ້ວກໍກ້າມຊີ້ນໄດ້ເຮັດວຽກຜິດປົກກະຕິ ຫຼາຍຜິດປົກກະຕິ ແລ້ວກໍຂາດເກືອແຮ່ ເຮັດໃຫ້ເຮົາຂາປັ້ນ. ສະນັ້ນ ຕູ້ພຸດຈະພະຍາຍາມກິນນ້ຳ ທຸກໆ 2 ກິໂລຕ້ອງກິນນ້ຳ ທຸກໆ 2 ກິໂລຕ້ອງກິນນ້ຳ ທຸກໆ 5 ກິໂລຕ້ອງກິນເກືອແຮ່. ເກືອແຮ່ໃນທີ່ນີ້ເນີ້ຍ ມັນຈະເປັນມາໃນຮູບແບບຂອງ power gel ເນາະ ເປັນເຈວຫັ້ນແຫຼະ ເປັນເຈວທີ່ເຂົາເຈົ້າຂາຍທົ່ວໄປຫັ້ນແຫຼະ. ຕ້ອງກິນໂຕນີ້ໃສ່ເພື່ອໃຫ້ເຮົາບໍ່ໄດ້ ເພາະວ່າເຮົາແລ່ນແລ້ວ ແລ່ນໄລຍະໄກຫັ້ນນະ ແບບຮ່າງກາຍເຮົາຂາດນ້ຳ ຂາດເກືອແຮ່ອີ່ຫຍັງຫຼາຍໆ ສະນັ້ນເຮົາຕ້ອງເຕີມເຂົ້າໄປເນາະ ຕ້ອງເຕີມເຂົ້າໄປເພື່ອປ້ອງກັນອາການບາດເຈັບ ຫຼືວ່າອາການຂາປັ້ນ. ແຕ່ຖ້າຫາກວ່າມັນປັ້ນແທ້ ຕູ້ພຸດຈະຮູ້ກ່ອນເລີຍວ່າ ຖ້າຫາກວ່າຂາເຮົາຈະປັ້ນ ມັນຈະສົ່ງສັນຍານມາແລ້ວ ຕິກໆ ແບບມັນເລີ່ມຕອດເຂົ້າມາຕິກໆແລ້ວ ຕູ້ພຸດຈະຢຸດ ຈະບໍ່ໄດ້ຢຸດ ແຕ່ຈະບໍ່ແລ່ນເລີຍ ຈະເຊົາ ແລ້ວກໍຈະຍ່າງ ຍ່າງໄປເພື່ອໃຫ້ມັນຜ່ອນຄາຍ ເພື່ອໃຫ້ມັນຜ່ອນຄາຍແລ້ວ ກະວ່າ ຄັນແລ່ນ ລອງແລ່ນເບົາໆເບິ່ງວ່າໄດ້ບໍ່. ຄັນແລ່ນເບົາໆໄດ້ ແລ່ນໄປຕໍ່ ແລ້ວມັນບໍ່ມີອາການ ຂາຊິປັ່ນກັບຄືນມາ ກໍສະແດງວ່າເຮົາຜ່ານແລ້ວ ເຮົາໄດ້ແລ້ວ ເຮົາກໍແລ່ນຕໍ່ໄດ້. ອັນນີ້ເປັນເຄັດລັບຂອງຕູ້ພຸດເນາະ. ງານວັນທີ 20 ນ້ອງໄຊຍະສອນ ງານວັນທີ 20 ມາລາທອນ ຢາກຮູ້ຊ່ອງທາງການລົງທະບຽນ. ເພິ່ນລົງທະບຽນອອນລາຍເນາະ ຖ້າຫາກວ່າສະດວກເນາະ ດຽວຕູ້ພຸດຈະເອົາການລົງທະບຽນຂອງງານນີ້ໃຫ້. ຖ້າຫາກສະດວກ ບໍ່ຢາກລົງອອນລາຍ ສາມາດໄປລົງທີ່ຫ້ອງການຂອງ Event for Good ໄດ້ ຢູ່ທີ່ຕິດກັບສະຖາບັນພາສາອັງກິດ Red Dot ຢູ່ທີ່ໄຟແດງຜາຂາວນັ້ນເອງເນາະ. ດຽວຊິບອກໃຫ້ອີກບາດໜຶ່ງ. ຕຶດໆໆ ແສງວອນ ປີກ່ອນນ້ອງແລ່ນ 42 ງານວຽງຈັນມາລາທອນ ໂຄດທໍ້ເລີຍ ຕອນກິໂລແມັດທີ 36 ເຖິງ 38 ຕອນກັບມາຮອດເສັ້ນໄຊແຄມຂອງ ເຄື່ອງຊັບພອດລະຫວ່າງທາງແມ່ນໝົດ. ອ້າວ ກັດແຂ້ວໃສ່ຈົນຮອດເສັ້ນໄຊ ໄດ້ເວລາ 4 ຊົ່ວໂມງ 29 ນາທີ ເປັນຄັ້ງແລກທີ່ແລ່ນໄກທີ່ສຸດ. 4 ຊົ່ວໂມງ 29 ນາທີ ສຸດຍອດເນາະ ເປັນຄັ້ງທຳອິດເນາະ. ແຕ່ເພິ່ນບອກວ່າເຄື່ອງຊັບພອດລະຫວ່າງທາງແມ່ນໝົດ ອີ່ຫຍັງກໍໝົດ. ໂອ້ ອາດຈະເປັນນ້ຳບໍ ພວກອີ່ຫຍັງໝົດບໍເນາະ ແຕ່ວ່າອັນນີ້ກໍເກີດຂຶ້ນໄດ້ເນາະ. ສະນັ້ນ ສິ່ງທີ່ນັກແລ່ນໄລຍະໄກ ສິ່ງທີ່ຢາກຈະໃຫ້ aware ໄວ້ກໍຄືເຮົາຄວນມີຢ່າງໜ້ອຍຂວດນ້ຳຂວດໜຶ່ງ ແບບເຈວ ພາວເວີເຈວຂອງເຮົາເນີ້ຍ ຕ້ອງເກັບມ້ຽນໄວ້ກັບຕົວເອງເນາະ ເພາະວ່າເຮົາບໍ່ຮູ້ວ່າແບບ ຖ້າເຮົາໄປຊ້າແລ້ວ ເຮົາບໍ່ໄປຮອດຈຸດທີ່ເພິ່ນໃຫ້ບໍລິການນ້ຳດື່ມຊີ້ ຫຼືວ່ານ້ຳດື່ມໝົດຊີ້ ເຮົາຈະໄດ້ມີອັນຊ່ວຍຕົວເອງເນາະ. ສະນັ້ນຢ່າລືມເນາະ ອັນນີ້ເປັນບົດຮຽນໄວ້ເນາະ. ໝີນ້ອຍ ຂຶ້ນພູວັນທີ 19 ວັນທີ 20 ແລ່ນ 42. ວ້າວ ເກັ່ງ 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 ໝີນ້ອຍ ໝີນ້ອຍເນາະ ເກັ່ງ ເກັ່ງ ເກັ່ງຫຼາຍ ເກັ່ງຫຼາຍ. ຢ່າຫາເຮັດອີກເດີ ຫຼາບແລ້ວ. ນ້ອງເກດ ແລ່ນ 10K ເພດ 6:30 ພໍຊິລົງນຳເຂົາໄດ້ບໍ່ຕູ້? ລົງໄດ້ແນ່ນອນ ລົງໄດ້ແນ່ນອນ ຈົບຢ່າງສວຍງາມແນ່ນອນເນາະ. ອັນນີ້ນ້ອງເກດ ເກດສະໜານີ້ ຈົບແນ່ນອນເນາະ ອັນນີ້ຮັບປະກັນເລີຍ. ໂອເຄ ສະບາຍດີຕູ້ພຸດເນາະ ໄອ້ຄູເນາະ. ແລ່ນ 21 ໂລວານນີ້ເຈັບຫົວເຂົ່າ ແກ້ແນວໃດຕູ້ພຸດ? ໜຶ່ງກໍແມ່ນອາການເຈັບຫັ້ນ ທຸກຄົນມີຢູ່ແລ້ວເນາະ ຫຼັງຈາກທີ່ແລ່ນຈົບ ແບບເຂົາຮ້ອງວ່າ long run ພວກນີ້ນະ ມັນເຈັບຢູ່ແລ້ວ. ສະນັ້ນ ສິ່ງທີ່ຢາກຈະບອກກໍຄື ຫຼັງຈາກທີ່ເຮົາ ຈິງໆ ເຮົາແລ່ນຈົບມາ ຄັນເປັນຕູ້ພຸດເດ້ ເຮົາບໍ່ຄວນຈະໄປແບບບໍ່ຄວນໄປນວດເນາະ. ອັນນີ້ແມ່ນ ອັນນີ້ຕູ້ພຸດຂໍບອກໄວ້ເລີຍ ຜູ້ອື່ນອາດຈະນວດ ແຕ່ວ່າຕູ້ພຸດບໍ່ແນະນຳໃຫ້ໄປນວດເນາະ. ເວລາເຮົາແລ່ນແລ້ວ ແລ່ນແບບ 10 ກິໂລ 20 ກິໂລ 21 ກິໂລ ແບບ ຫຼືວ່າ 42 ເນີ້ຍ ແລ່ນມາເມື່ອຍໆແລ້ວ ຕອນແລງໄປນວດຊີ້ ມັນແຮ່ງຈະເຮັດໃຫ້ຮ່າງກາຍ ເຮັດໃຫ້ກ້າມເນື້ອເຮົາຊ້ຳໄດ້ ເພາະວ່າມັນຖືກອອກແຮງໄປຫຼາຍແລ້ວ. ແລ້ວບາງທີໝໍນວດເຂົາເຈົ້າບໍ່ໄດ້ຮູ້ວ່າເຈົ້າໄປໃຊ້ຮ່າງກາຍ ເຈົ້າໄປໃຊ້ແຂ້ງຂາເຈົ້າອະ ແລ່ນມາ 42 ກິໂລແມັດແລ້ວຈັ່ງຊີ້ ແລ້ວຊິມານວດອີກ ເຂົາເຈົ້າບໍ່ຮູ້ເນຍ ເຂົາເຈົ້າວ່ານວດແຮງເຮັດໃຫ້ກ້າມເນື້ອເຮົາເຈັບ. ສະນັ້ນ ມື້ທຳອິດຕູ້ພຸດແນະນຳເລີຍວ່າຢ່າໄປນວດເນາະ. ມື້ທຳອິດຂອງການແລ່ນ long run ຢ່າໄປນວດ ມີແຕ່ໃຫ້ພັກຜ່ອນ. ແຕ່ຖ້າຫາກວ່າຢາກໃຫ້ນວດກໍແມ່ນ ມັນຈະມີພວກ counter pain ພວກຄຣີມແບບນວດຄາຍກ້າມເນື້ອນະ ອັນນັ້ນໃຫ້ເຮົານວດດ້ວຍຕົວເຮົາເອງ ບໍ່ໄດ້ແມ່ນນວດແບບນັ້ນເນາະ ໃຫ້ທາແລ້ວກໍແບບນວດເບົາໆເນາະ ນວດດ້ວຍຕົວເຮົາເອງ ເພາະເຮົາຈະຮູ້ວ່າເຮົານວດຕົວເຮົາເອງ ເຮົາຈະບໍ່ເຮັດໃຫ້ເຮົາເຈັບເນາະ. ອັນນີ້ເປັນເຄັດລັບອີກອັນໜຶ່ງ. ແລ້ວມື້ຕໍ່ມາຕູ້ພຸດກໍຢາກໃຫ້ພັກອີກ ແຕ່ຖ້າຫາກວ່າໃຜບໍ່ຢາກພັກ ອາດຈະໄປຍ່າງຫຼິ້ນເບົາໆ ແບບຍ່າງຫຼິ້ນຊື່ໆ ເພື່ອໃຫ້ກ້າມຂາຜ່ອນຄາຍ ຫຼືອັນທີ່ຕູ້ພຸດແນະນຳກໍແມ່ນຢາກໃຫ້ໄປລອຍນ້ຳເນາະ. ຖ້າຫາກວ່າເຮົາແລ່ນ long run ມາແລ້ວ ເຮົາໄປລອຍນ້ຳ ແຕ່ວ່າບໍ່ໄດ້ແມ່ນລອຍແບບເອົາເປັນເອົາຕາຍເດ້ ບໍ່ແມ່ນລອຍຄືຕູ້ພຸດຊ້ອມເພື່ອໄປອັນ Iron Man ຕ້ອງລອຍແບບຜ່ອນຄາຍ ແບບເຮົາຈະໃຫ້ນ້ຳຊ່ວຍແບບໃຫ້ກ້າມເນື້ອເຮົາ relax ເນາະ ເພາະວ່າເວລາເຮົາລອຍນ້ຳຈະຊ່ວຍເພີ່ມກ້າມເນື້ອໄດ້ດີ. ສຸຂີຖາມວ່າ ຕູ້ພຸດໂຫຼດແນວໃດໃນການກິນກ່ອນມື້ຊິລົງຟູນມາລາທອນ? ສອງ ຄວນພັກຜ່ອນຈັກມື້ກ່ອນມື້ລົງແຂ່ງ? ອັນນີ້ສຳຄັນນະ ເປັນບົດຮຽນອີກເນາະ. ແຕ່ກີ້ຕູ້ພຸດອາໄສແບບມີປະສົບການໃນການໄປແລ່ນຫຼາຍໆງານ ທັງບ້ານເຮົາ ທັງເພື່ອນບ້ານແດ່ຊີ້ ກໍເລີຍມີເລື່ອງຢາກຈະມາເລົ່າໃຫ້ຟັງອີກຄືກັນ ກໍຄືຖ້າຫາກຈື່ວ່າເປັນງານທີ່ແລ່ນ ງານເປັດອຸດອນປີ 2017 ປີ 2017 ແມ່ນລະ ເປັນປີແລກທີ່ໄປແລ່ນງານເປັດອຸດອນເນາະ ກໍຈະມີເສື້ອວິ່ງເປັດຂອງອຸດອນ. ໂຕງານໂຕນັ້ນແມ່ນຮາຟມາຣາທອນ 21 ກິໂລ. ຈິງໆແລ້ວໄປກັບຄອບຄົວເນາະ ເຮົາໄປແບບໄປທ່ຽວ ໄປທ່ຽວວັນສຸກເນາະ ວັນເສົາຂ້າມໄປ ເພາະວ່າມັນແລ່ນຕອນເຊົ້າວັນອາທິດ ແລ້ວແລ່ນແລ້ວກໍກັບ ໄປຮອດວັນເສົາກະລືມໂຕເນາະ ວ່າເຮົາຍັງຊິແລ່ນ ກະໄປກິນ ໄປເລາະກິນແບບກິນຕາມປາກຫັ້ນນະ ແບບແຮ່ງເປັນຄົນແບບກິນຕຳບັກຫຸ່ງບໍ່ເຜັດໆ ກິນຍຳນັ້ນຍຳນີ້ ຍຳຫຸ່ງຍຳຫອຍ ອັນນັ້ນເຮັດໃຫ້ເຮົາແບບ ອັນນີ້ຄວນຫຼີກເລີຍ ຖ້າຫາກເປັນນັກກິລາແທ້ໆ. ອັນງານນັ້ນກໍເປັນບົດຮຽນໃຫ້ຕູ້ພຸດເດ້ ແບບແນ່ນອນ ກ່ອນຊິຮອດມື້ງານ ຕ້ອງບໍ່ກິນອາຫານທີ່ຈະເຮັດໃຫ້ເກີດອາການເຈັບທ້ອງເນາະ ເປັນພວກຍຳ ພວກຕຳ ພວກອີ່ຫຍັງຕ່າງໆນີ້ ຕ້ອງຫຼີກລ່ຽງໃຫ້ໄດ້ທີ່ສຸດ. ເຮົາຄວນຈະກິນປະເພດພວກ ສຳລັບປົກກະຕິແລ້ວກໍຈະໃຫ້ກິນປົກກະຕິໂລດ ແຕ່ວ່າອີກໜຶ່ງມື້ກ່ອນຊິຮອດມື້ແຂ່ງ ຕ້ອງກິນແບບພໍດີ ບໍ່ຄວນກິນອາຫານທີ່ຈະກໍ່ໃຫ້ເກີດອາການເຈັບທ້ອງ ທ້ອງຖ່າຍວ່າຊັ້ນຊະ. ຕ້ອງກິນແບບພວກ ຖ້າຕອນແລງກິນພວກມີແປ້ງແດ່ຈັກໜ່ອຍກໍດີເນາະ ເພາະວ່າພວກແປ້ງນີ້ມັນຈະເອົາມາເພີ່ມພະລັງໄວ້ ແຕ່ວ່າບໍ່ຕ້ອງກິນຫຼາຍ ກິນຫຼາຍກໍຕຸ້ຍໄດ້ຄືກັນເນາະ. ການໂຫຼດແມ່ນ ສ່ວນຫຼາຍຈະໂຫຼດອີກສອງມື້ກ່ອນທີ່ຈະແຂ່ງເນາະ ແຕ່ວ່າກໍຈະບໍ່ໄດ້ແມ່ນກິນຫຼາຍຜິດປົກກະຕິ ກໍຈະກິນແບບປົກກະຕິ ແຕ່ວ່າເຮົາຈະຫຼີກລ່ຽງອາຫານທີ່ຈະເຮັດໃຫ້ເຮົາທ້ອງບໍ່ດີ ແຕ່ເຮົາຈະກິນແບບອາຫານທີ່ແບບມັນຍ່ອຍງ່າຍອີ່ຫຍັງປົກກະຕິຂອງເຮົາໄປ. ຕ້ອງໂຫຼດກ່ອນສອງມື້ ສຳລັບຕູ້ພຸດເດ້. ສ່ວນພັກຜ່ອນກ່ອນມື້ແຂ່ງຈັ່ງໃດ? ປົກກະຕິແລ້ວກ່ອນຊິຮອດມື້ແຂ່ງສອງມື້ ຕູ້ພຸດຈະພັກ. ຕົວຢ່າງວ່າ ງານຂອງວຽງຈັນອຸນຕຣາມາລາທອນ 60 ກິໂລ ຕູ້ພຸດຈະພັກ ມັນແມ່ນຄືນຂອງວັນເສົາ ທ່ຽງຄືນຂອງວັນເສົາ ກໍຄືວັນທິດນັ້ນເອງ. ຕູ້ພຸດຈະພັກຕັ້ງແຕ່ວັນພະຫັດ ວັນພະຫັດນີ້ຈະບໍ່ເຮັດຫຍັງເລີຍ ອາດຈະໄປເດີນທາດຫຼວງ ແຕ່ກໍຈະໄປເບິ່ງໝູ່ເບິ່ງຄູ່ແລ່ນ ໄປລົມໄປອີ່ຫຍັງເຂົາເຈົ້າຊື່ໆ ແຕ່ຕູ້ພຸດຈະບໍ່ແລ່ນ ແລ້ວຈະຕ້ອງພັກກ່ອນຢ່າງໜ້ອຍສອງມື້ ສອງມື້ກໍຄືຕ້ອງພັກກ່ອນ ກ່ອນທີ່ຮອດມື້ງານ ເພາະວ່າເຮົາຊ້ອມມາແລ້ວເດ້ ເຮົາຊ້ອມມາຫຼາຍໆ ເຮົາເຮັດມາຫຼາຍແລ້ວ ສະນັ້ນເຮົາຄວນຈະພັກຜ່ອນໃຫ້ຮ່າງກາຍເຮົາໄດ້ພັກຜ່ອນເຕັມທີ່ກ່ອນທີ່ຈະຮອດມື້ແຂ່ງ. ສະນັ້ນຕູ້ພຸດຈະພັກກ່ອນສອງມື້ເນາະ. ນ້ອງອີຄິວຢາກຊວນຜູ້ສາວໄປແລ່ນ ຕ້ອງເຮັດຈັ່ງໃດ? ໂອ້ ເປັນຄຳຖາມທີ່ຍາກຫຼາຍສຳລັບນ້ອງອີຄິວ. ອັນນີ້ຕ້ອງອາໄສທັກສະຂອງຕົວເອງເດີ ອັນນີ້ຕູ້ພຸດຊ່ວຍບໍ່ໄດ້ເນາະ. ຄັນທາງທີ່ດີ ເຮົາຮັກໃຜ ເຮົາຕ້ອງຊວນຜູ້ນັ້ນມາອອກກຳລັງກາຍນຳກັນເນາະ ໃຫ້ເຂົາເຈົ້າໄດ້ມາເຫັນກິດຈະກຳຂອງເຮົາເນາະ ແລະ ຖ້າຫາກວ່າເຂົາເຈົ້າມາເຫັນເຮົາແລ່ນແລ້ວ ເຫັນກິດຈະກຳເຮົາທີ່ເຮົາເຮັດແລ້ວ ມັນໄປນຳກັນໄດ້ຊີ້ຫັ້ນນະ ແລະ ສະແດງວ່າເຮົາເຄມີເຂົ້າກັນ ແລະ ເຂົາເຈົ້າຊິອອກມາແລ່ນນຳເດີນ້ອງອີຄິວເດີ. ມື້ນີ້ກໍດີໃຈເນາະທີ່ມີນ້ຳດື່ມໂຊນາເພິ່ນມາສະໜັບສະໜູນຕູ້ພຸດ ເຊິ່ງຕູ້ພຸດກໍເອົານ້ຳດື່ມໂຊນາມາ ກໍເພິ່ນສະໜັບສະໜູນມາເກືອບວ່າໂດຍຕະຫຼອດເນາະ ປະມານ 2-3 ເດືອນທີ່ຜ່ານມາ. ເຊິ່ງຖ້າຫາກວ່າໄປແລ່ນເດີນທາດຫຼວງ ຕູ້ພຸດຈະເອົານ້ຳໄປແຈກນະ ນ້ຳດື່ມໂຊນາເນາະ. ເວລາປ່ອຍໂຕມາລາທອນແມ່ນຈັກໂມງຕູ້? ປົກກະຕິງານຂອງມາລາທອນມັນຈະມີ ກະແລ້ວແຕ່ລະງານເນາະ, ບາງງານກໍຈະປ່ອຍຢູ່ທີ່ 3 ໂມງເຊົ້າ, ບາງງານຈະປ່ອຍຢູ່ທີ່ 1 ໂມງກາງຄືນນະ. ເຊິ່ງງານວຽງຈັນມາລາທອນປີ 2019 ປີທີ່ແລ້ວນີ້ເນາະ ແມ່ນປ່ອຍໂຕຕອນ 1 ໂມງ ປ່ອຍໂຕຕອນ 1 ໂມງກາງຄືນ ກໍຄືເຮົາແລ່ນຜ່ານວິນເວດ ເຮົາແລ່ນຜ່ານມາຣີນາ ແລ່ນຜ່ານພວກນັ້ນ ເຂົາເຈົ້າຍັງກິນເບຍກິນອັນນັ້ນກັນເຮເຮຮາຮາຢູ່ເລີຍເນາະ. ແຕ່ວ່າເມື່ອປີນີ້ງານວຽງຈັນມາລາທອນ ເພິ່ນຍັງບໍ່ໄດ້ປະກາດມາວ່າເພິ່ນຊິໃຊ້ເສັ້ນທາງໃດ ຫຼືວ່າຊິປ່ອຍໂຕຈັກໂມງ ຍັງບໍ່ມີເທື່ອ. ອັນນີ້ກໍແລ້ວແຕ່ວ່າແຕ່ລະງານຊິປ່ອຍໂຕຈັກໂມງ ແຕ່ປົກກະຕິຖ້າເປັນຟູນມາລາທອນໜ້າຈະບໍ່ເກີນ 3 ໂມງເຊົ້າເນາະ ເພາະວ່າມັນເວລາເຂົ້າເສັ້ນໄຊແລ້ວມັນຊິສວຍໂພດເນາະ ມີການກະເວລາໄວ້ແລ້ວ. ຖ້າຫາກວ່ານັກແລ່ນທີ່ແລ່ນໄວແດ່ກໍ 3 ຊົ່ວໂມງ ເຂົາເຈົ້າກໍເຂົ້າເສັ້ນໄຊ ກໍປະມານ 4 ໂມງ. ຖ້າປ່ອຍໂຕ 1 ໂມງເດ້ ກໍປະມານ 4 ໂມງ 5 ໂມງ ເຂົາເຈົ້າກໍເຂົ້າເສັ້ນໄຊແລ້ວເນາະ. ວີວີ ຮັກໃຜຊວນໄປແລ່ນ ແລະ ແລ່ນຄົນດຽວໃຫ້ເປັນພ້ອມຕູ້. ຕ້ອງຕອບແບບນີ້ເນາະ. ຕ້ອງແລ່ນ ຮຽນແລ່ນຄົນດຽວໃຫ້ເປັນ ເພາະວ່າຄືຕູ້ພຸດບໍ່ໄດ້ແມ່ນນັກແລ່ນທີ່ແບບແລ່ນໄວ ບໍ່ໄດ້ແມ່ນນັກແລ່ນທີ່ແລ່ນຊ້າເກີນໄປ. ຕູ້ພຸດຈະແລ່ນຢູ່ປະມານກາງໆ. ສະນັ້ນ ເວລາມາລາທອນເນີ້ຍ ເວລາແລ່ນໄປແລ້ວ ຕູ້ພຸດມັກຈະຢູ່ລະຫວ່າງກາງທາງ ຈະຊ້າແດ່ກະບໍ່ຊ້າ ຈະໄວແດ່ກະບໍ່ໄວ. ສະນັ້ນ ກະເລີຍຢູ່ ຕ້ອງໄດ້ແລ່ນຄົນດຽວຕະຫຼອດ ຫຼາຍໆງານເລີຍ ເກືອບວ່າທຸກງານເລີຍ. ສະນັ້ນ ເຮົາຕ້ອງຢູ່ກັບຕົວເອງໃຫ້ໄດ້ ແລ່ນກັບຄົນດຽວຕົວເອງໃຫ້ໄດ້ນະ. ຂໍຖາມແດ່ເນາະ ອໍ ສະຫາຍດິກມາເນາະ ວ່າຂອບໃຈເດີໂຊນາ ຍິນດີ. ກໍຫວັງວ່ານ້ຳດື່ມໂຊນາຊິສະໜັບສະໜູນຕູ້ພຸດຕໍ່ໄປນະ. ຂອບໃຈຫຼາຍໆ. ທິນນະກອນ ພົນເສນາ ຂໍຖາມແດ່ ຖ້າເຮົາແລ່ນຈັກໂລຈຶ່ງດື່ມນ້ຳໜຶ່ງຄັ້ງ? ຖ້າເປັນມາດຕະຖານແລ້ວແມ່ນທຸກໆ 2 ກິໂລໃຫ້ຈິບປະມານສອງອຶກເນາະ. ເວລາທີ່ເຂົາເຈົ້າເຢັນໃສ່ຈອກນ້ຳກໍຈະປະມານນີ້ແຫຼະ ເຢັນໃສ່ຈອກນ້ຳ ຖ້າເປັນງານຂອງມາລາທອນເນາະ. ທຸກໆ 2 ກິໂລ ຖ້າເປັນມາດຕະຖານຕ້ອງມີຈຸດໃຫ້ນ້ຳໜຶ່ງຈຸດ. ສະນັ້ນມັນມີຈຸດໃຫ້ນ້ຳ ຕູ້ພຸດຈະແວ່ກິນທັນທີ ຕູ້ພຸດຈະບໍ່ກາຍ. ເຖິງວ່າຊິເສຍເວລາໄປແດ່ກໍບໍ່ເປັນຫຍັງເນາະ. ເພື່ອຫຍັງ? ໜຶ່ງແມ່ນເພື່ອເຮັດໃຫ້ເຮົາບໍ່ຂາດນ້ຳ ຮ່າງກາຍບໍ່ຂາດນ້ຳ. ສອງຄືອາການຕະຄິວຈະບໍ່ຖາມຫາ. ອັນນີ້ເປັນເຄັດລັບເດີ. ຮັບມືແບບໃດກັບເວລາທີ່ບໍ່ເຄີຍແລ່ນ? ປົກກະຕິເຊົ້າສຸດແຕ່ 4 ໂມງ. ປົກກະຕິເຄີຍແລ່ນເຊົ້າສຸດແຕ່ 4 ໂມງ. ຕ້ອງນອນໃຫ້ເຊົ້າ ກ່ອນ 2 ອາທິດກ່ອນທີ່ຈະຮອດມື້ແລ່ນ. ຕົວຢ່າງວ່າ ນ້ອງປ້ອມເນາະ ຢາກຈະແລ່ນ 42 ກິໂລ ເພາະວ່າມັນຈະປ່ອຍຕົວ 1 ໂມງ ຫຼື 3 ໂມງ ສະນັ້ນຈະຕື່ນໄດ້ເຊົ້າຂຶ້ນ. ສະນັ້ນອາການງ່ວງນອນຈະຍັງມີ. ສະນັ້ນ 2 ອາທິດກ່ອນທີ່ຈະຮອດມື້ງານ ຕ້ອງພະຍາຍາມຮຽນນອນໃຫ້ໄວຂຶ້ນ ຮຽນນອນໃຫ້ໄວຂຶ້ນເນາະ. ປົກກະຕິອາດຈະເຄີຍນອນ 10 ໂມງ 11 ໂມງ ເຮົາອາດຈະນອນເລື່ອນມານອນ 9 ໂມງເຄິ່ງ 9 ໂມງ ຄັນເປັນໄປໄດ້ເນາະ. ແລະ ເພາະວ່າເວລານັ້ນເຮົາສາມາດຕັ້ງໂມງປຸກໃຫ້ຕື່ນໄດ້ ສະນັ້ນມັນຈະເຊບຕົວເອງເຮົາຢູ່ຕົວນັ້ນເນາະ. ຊວນເດ້ ມີການຈີບກັນຢູ່ໃນຫັ້ນເດີ. ຖ້າວ່າແລ່ນຄົນດຽວເດີ ໄປຊວນອ້າຍຄູນິລັນດອນເດີ. ເນາະ ສຳລັບງານຂອງໂຟຕອນມາລາທອນເນາະ ເອົາເວົ້າງານຂອງໂຟຕອນມາລາທອນກ່ອນເນາະ. ເຊິ່ງຕູ້ພຸດກະໄດ້ໄປເບິ່ງຂໍ້ມູນຂອງເຂົາເຈົ້າມາ. ງານຂອງໂຟຕອນມາລາທອນກໍຈະມີຮາຟມາລາທອນເນາະ ເຊິ່ງຈະຈັດຂຶ້ນໃນວັນທີ 13 ເດືອນ 12 ປີ 2020 ເນາະ. ຄ່າລົງທະບຽນແມ່ນ ນະຕອນນີ້ຖືວ່າເປັນ early bird ເນາະ. Early bird ນີ້ຖືກຫຼາຍເນາະ ສຳລັບຄົນທີ່ຈະແລ່ນ 5 ກິໂລ ຫຼືວ່າ fun run ເນາະ. Early bird ແມ່ນສະເພາະເລີ່ມຕັ້ງແຕ່ວັນທີ 6 ເຖິງວັນທີ 13 ແມ່ນ 60,000 ກີບ 60,000 ກີບ. ອັນນີ້ຖືວ່າເປັນລາຄາທີ່ດີເນາະ ເໝາະສຳລັບຄອບຄົວທີ່ວ່າສູງອາຍຸແດ່ ຢາກພາລູກພາຫຼານໄປເຮັດກິດຈະກຳຮ່ວມກັນໃນວັນອາທິດຕອນເຊົ້າຊີ້ເນາະ. ອັນນີ້ຕູ້ພຸດຢາກຈະຂໍ recommend ເລີຍວ່າ ພະຍາຍາມຫາກິດຈະກຳໃຫ້ກັບຄອບຄົວເນາະ ພາລູກພາຫຼານອອກໄປຍ່າງເນາະ. ອັນນີ້ຖືວ່າດີນະ. ສ່ວນວ່າລາຄາປົກກະຕິມັນແມ່ນ 80,000 ເດີ ຫຼັງຈາກວັນທີ 13 ເປັນຕົ້ນໄປເນາະ. ສ່ວນໄລຍະ 10 ກິໂລແມັດແມ່ນລາຄາເຕັມແມ່ນ 150,000 ກີບ, ແຕ່ວ່າຕອນນີ້ເພິ່ນໃຫ້ສະໝັກແມ່ນໃນລາຄາ 100,000 ກີບ. ວ້າວ ຂ້ຽວສະໝັກເນາະ ໃຫ້ຮີບສະໝັກເລີຍ ເພາະວ່າມັນໝົດອາຍຸວັນທີ 13. ສຳລັບໄລຍະຮາຟມາຣາທອນເນາະ, ຮາຟມາຣາທອນນີ້ແມ່ນແຕ່ນີ້ຮອດວັນທີ 13 ແມ່ນ 120,000 ກີບເນາະ, 120,000 ກີບ. ຖ້າຫາກເກີນວັນທີ 13 ໄປແລ້ວແມ່ນລາຄາປົກກະຕິແມ່ນຢູ່ 180,000 ກີບນະ. ອັນນີ້ກະ ຕູ້ພຸດກະໄດ້ຂໍ້ມູນຈາກທາງເພຈຂອງໂຟຕອນວຽງຈັນຮາຟມາຣາທອນມາເນາະ. ສະນັ້ນ ຜູ້ໃດທີ່ວ່າຢາກຈະສະໝັກໃນງານນີ້ເພື່ອປະຢັດຄ່າໃຊ້ຈ່າຍ ໃຫ້ຮີບສະໝັກເນາະ. ຕ້ອງຕັດສິນໃຈແລ້ວວ່າຕົວເອງຊິລົງໄລຍະເທົ່າໃດ ໃຫ້ຮີບລົງສະໝັກ. ເຊິ່ງຕູ້ພຸດກະເອົາມາລົງຄືນໃຫ້ຢູ່ໃນເພຈຂອງຕູ້ພຸດແລ້ວວ່າ ການສະໝັກເຮັດແບບໃດ, ສະໝັກແບບອອນລາຍແບບໃດ, ແບບອອບລາຍຈັ່ງໃດເນາະ. ເຊິ່ງມື້ວັນອາທິດທີ່ຜ່ານມາ ທາງທີມເພິ່ນກະໄດ້ມາເປີດບູດຮັບສະໝັກເປັນອອບລາຍຢູ່ທີ່ເດີ່ນທາດຫຼວງເນາະ. ເຊິ່ງເພິ່ນກະມີການແຈ້ງໃຫ້ຕູ້ພຸດຊາບວ່າ ພຽງແຕ່ມື້ທຳອິດທີ່ເປີດໃຫ້ສະໝັກຫັ້ນ ມີຄົນສະໝັກໄປແລ້ວ 200 ກວ່າຄົນ. ວ້າວ ແລະ ໃນມື້ວັນອາທິດທີ່ເພິ່ນໄປລົງສະໝັກຢູ່ ເປີດຮັບສະໝັກຢູ່ເດີ່ນທາດຫຼວງຫັ້ນ ກະມີຄົນສະໝັກໄປແລ້ວ 100 ກວ່າຄົນ. ຖືວ່າເປັນງານທີ່ຄົນໃຫ້ຄວາມສົນໃຈຫຼາຍວ່າຊັ້ນຊະເນາະ. ລາຄາກະຍ່ອມເຍົາວ່າຊັ້ນຊະ ເພາະສະໝັກຕອນນີ້ລາຄາຍ່ອມເຍົາແນ່ນອນເນາະ. ນິລັນດອນ ໄອ້ຄູບອກວ່າງານໂຟຕອນລົງ 5 ກິໂລເດີ ເສື້ອງາມຫຼາຍ. ຫຼາຍໆຄົນບອກໄດ້ວ່າ ອັນນ່າ ເສື້ອຂອງງານໂຟຕອນນະ 5 ກິໂລແມ່ນໂຕສີຟ້ານີ້ເນາະ, ສີຟ້າຂາວ. ອັນນີ້ມັນ 10 ກິໂລເນາະ, ມັນມີຂາວ ບົວ ແລ້ວກໍຟ້າເນາະ. ແລ້ວກໍ 21 ກິໂລເປັນເສື້ອແຂນກຸດເນາະ, ມີຂາວ ເຫຼືອງ ແລ້ວກະຟ້າເນາະ ເປັນເສື້ອແຂນກຸດ. ໃຜໆກໍວ່າເສື້ອຂອງ 5 ກິໂລງາມກວ່າ ງາມກວ່າ. ອັນນີ້ບໍ່ໄດ້ເດີ ຕ້ອງໄປບອກຜູ້ຈັດເນາະ ເນາະ. ສ່ວນໃນສ່ວນຂອງເງິນລາງວັນອີ່ຫຍັງຕ່າງໆຂອງງານໂຟຕອນມາຣາທອນນີ້ແມ່ນເພິ່ນຍັງບໍ່ໄດ້ປະກາດອອກມາເທື່ອ, ລວມເຖິງເສັ້ນທາງເນາະ, ລວມເຖິງກຳນົດການຈັດປ່ອຍໂຕອີ່ຫຍັງຕ່າງໆນີ້ຍັງບໍ່ໄດ້ແຈ້ງອອກມາເທື່ອ. ດຽວຖ້າເພິ່ນແຈ້ງອອກມາແລ້ວ ດຽວຕູ້ພຸດຊິນຳມາບອກກ່າວໃຫ້ທຸກຄົນອີກແນ່ນອນເນາະ. ດຽວຂໍເບິ່ງຄຳຖາມກັນເດີ. ນ້ອງໂດ ເຈີກັນເດີອ້າຍ ວັນທີ 20. ແລ້ວພົບກັນເນາະ ໄປແລ່ນນຳກັນມ່ວນໆນະ. ຢາກລົງມາລາທອນຕ້ອງແລ່ນເພຈໃດຈຶ່ງຈົບຕາມເວລາ? ມາລາທອນປົກກະຕິເຂົາເຈົ້າໃຫ້ເວລາຮອດ 6 ຊົ່ວໂມງເຄິ່ງບໍ 6 ຊົ່ວໂມງເຄິ່ງ. ສະນັ້ນຖ້າຫາກວ່າ 6 ຊົ່ວໂມງເຄິ່ງເນີ້ຍ ຖ້າຫາກວ່າຄິດເປັນເພຈແມ່ນເຮົາຕ້ອງແລ່ນຢ່າງເພຈ 7 ເຄິ່ງຫາເພຈ 8 ນີ້ກະຈົບແນ່ນອນ ແຕ່ຕ້ອງບໍ່ຢຸດເດ້ເນາະ. ໃຊ້ເວລາໃຫ້ມັນຄຸ້ມ ແລ້ວກໍເບິ່ງຈົບໄດ້ແນ່ນອນເນາະ. ສີບົວ ບໍ່ແມ່ນ ສີບົວແມ່ນ 10 ກິໂລເດີ ໄອ້ຄູເອີຍ. ໂອ້ ຂໍໂທດ ສີບົວແມ່ນ 5 ກິໂລ ຂໍໂທດຫຼາຍໆນະ. ສະແດງວ່າເສື້ອໂຕ 10 ກິໂລທີ່ເປັນຟ້າຂາວນີ້ງາມກວ່າ. ດຽວຕ້ອງໄປແຈ້ງໃຫ້ທາງຜູ້ຈັດງານນະ. ແຕ່ວ່າຕູ້ພຸດກໍມັກເດ້ ໂຕເສື້ອຮາຟມາລາທອນເນາະ ເຫຼືອງຟ້າຂາວ ເປັນສີທີ່ມັກ. ໂອເຄ ເສື້ອ 21 ກິໂລ ບໍ່ເປັນໂຕເທດຫວາ? ຕ້ອງບໍ່ແມ່ນເດີ ອັນນີ້ຕູ້ພຸດບໍ່ໄດ້ໄປບລັອກອີ່ຫຍັງເພິ່ນເນາະ. ອັນນີ້ບໍ່ຮູ້ຄືກັນ ແຕ່ວ່າອອກມາແລ້ວມັນກາຍເປັນສີເຫຼືອງຟ້າ ຕູ້ພຸດກໍເລີຍມັກພິເສດ. ແມ່ນໆ ສີຟ້າກໍງາມນະ. ໂອ້ ປີ້ເຂົ້າມາເບິ່ງເນາະ ປີ້ບອກວ່າຂໍແລ່ນ 21 ກິໂລກັບຕູ້ພຸດແດ່ເດີ. ໂອ້ຍ ເຮັດໃດຕູ້ພຸດຊິແລ່ນທັນ? ຕູ້ພຸດແລ່ນບໍ່ທັນປີ້ແນ່ນອນເນາະ. ອັນນີ້ບອກໄວ້ກ່ອນ ເພາະວ່າປີ້ຂາແຮງ ແຂງແຮງຢູ່ແລ້ວ. ປີ້ຕ້ອງຊະນະເນາະ ງານນີ້ຕູ້ພູດຫວັງເຕັມທີ່ວ່າປີ້ຈະແກ້ອາຖັນຕ່າງໆ ທີ່ເຄີຍເກີດຂຶ້ນໃນງານ 60 ກິໂລໃຫ້ໄດ້ເນາະ. ອັນນີ້ຝາກໃຫ້ປີ້ເດີ້. ໂອເຄ ເຮົາມາເວົ້າເຖິງອີກງານໜຶ່ງເນາະ ງານເປັນວຽງຈັນມາຣາທອນ ວຽງຈັນມາຣາທອນເນາະ 2020 ເຊິ່ງງານໂຕນີ້ແມ່ນ organize ໂດຍ Event for Good ເນາະ ເຊິ່ງເປັນຜູ້ທີ່ຈັດງານມາຣາທອນຢູ່ວຽງຈັນ ຫຼືວ່າຢູ່ລາວເຮົາມາເກືອບ 5 ປີແລ້ວເນາະ. ເພິ່ນເລີ່ມແລກແຕ່ປີ 2014 ເປັນງານ 2014 ຕັ້ງແຕ່ເພິ່ນຈັດງານເປັນວຽງຈັນ International Half Marathon ປີ 2014 ເປັນຕົ້ນມາ ຕູ້ພຸດກະແລ່ນມາໂດຍຕະຫຼອດເນາະ. ຕັ້ງແຕ່ຕູ້ພຸດເກືອບວ່າເລີ່ມຮຽນວ່າຊັ້ນຊະ ຮຽນແລ່ນ ກະຖືວ່າໄດ້ແລ່ນວຽງຈັນ International Half Marathon ເຊິ່ງຈັດທຸກໆປີເປັນຢູ່ໃນເດືອນ 3 ຂອງທຸກໆປີນັ້ນເອງເນາະ. ເຊິ່ງວຽງຈັນມາຣາທອນນີ້ແມ່ນຈັດໃນປີນີ້ແມ່ນເປັນຄັ້ງທີ 2 ເນາະ ເຊິ່ງຈະຈັດຢູ່ໃນວັນທີ 20 ເດືອນ 12 ເນາະ 2020 ນີ້ເອງ. ລາຄາສະໝັກກໍອອກມາແລ້ວເນາະ ລາຄາສະໝັກນີ້ເປັນ Early Bird ນະ Super Early Bird ເລີ່ມມື້ນີ້ຮອດວັນທີ 11 ມີເວລາ 3 ມື້ເທົ່ານັ້ນເນາະ ເວລາ 3 ມື້ເທົ່ານັ້ນ ທີ່ຈະໃຫ້ສະໝັກໃນລາຄາພິເສດ. ສຳລັບໄລຍະ 42 ກິໂລແມັດແມ່ນໃຫ້ສະໝັກໃນລາຄາ 250,000 ກີບເນາະ. ຖ້າຫາກວ່າເປັນລາຄາປົກກະຕິຢູ່ທີ່ 350,000 ກີບ. ຖ້າຫາກວ່າທ່ານສະໝັກຕອນນີ້ ປະຢັດໄປເລີຍ 100,000 ກີບ. ເອົາ ຕູ້ພຸດບໍ່ໄດ້ຂາຍເຄື່ອງເດີ້. ສ່ວນໄລຍະຮາຟມາຣາທອນເນາະ ລາຄາພິເສດໃນ 3 ມື້ນີ້ແມ່ນລາຄາ 150,000 ກີບ ລາຄາ 150,000 ກີບ ຕ້ອງສະໝັກກ່ອນວັນທີ 13 ວັນທີ 11 ຂໍໂທດເນາະ. ຄ່າແມ່ນລາຄາປົກກະຕິແມ່ນ 200,000 ກີບ. ສ່ວນມິນິມາຣາທອນເນາະ ຄ່າສະໝັກໃນວັນທີ 9 ຫາວັນທີ 11 ແມ່ນ 120,000 ກີບນະ 120,000 ກີບ. ສ່ວນລາຄາປົກກະຕິຫຼັງຈາກວັນທີ 11 ເປັນຕົ້ນໄປແມ່ນລາຄາ 150,000 ກີບນະ. ເຊິ່ງງານໂຕນີ້ກໍສາມາດຮັບສະໝັກໄດ້ແລ້ວຜ່ານຊ່ອງທາງອອນລາຍເນາະ. ມີເວັບໄຊຂອງທາງຜູ້ຈັດໃຫ້ເຮົາລົງທະບຽນລຽບຮ້ອຍງ່າຍໆເນາະ. ກໍແບບຟອມຄືທຸກໆປີ ຖ້າຫາກວ່າໃຜທີ່ເຄີຍສະໝັກໄປແລ້ວ ກໍເປັນແບບງ່າຍໆ ແຄ່ຊື່ ນາມສະກຸນ ບັດປະຈຳຕົວ ເລກທີ່ຫຍັງ ວັນເດືອນປີເກີດ ໝວດເລືອດແມ່ນທໍ່ໃດ ອີ່ຫຍັງຕ່າງໆເນີ້ຍ ກະເຮົາກໍກອກໄປຕາມນັ້ນແຫຼະ ແລ້ວກໍກອກອາຍຸເຮົາໄປ ແລ້ວມັນຈະເປັນອອໂຕ້ ຈະໄປຈັດປະເພດເລີຍວ່າເຮົາຢູ່ ຄືຕູ້ພຸດ ແຄ່ໃສ່ວັນເດືອນປີເກີດປຶບ ມັນກໍຈະແລ່ນໄປຢູ່ວ່າ ຕູ້ພຸດແລ່ນຢູ່ກຸ່ມອາຍຸຜູ້ສູງອາຍຸ ມັນຈະແລ່ນໄປຢູ່ກຸ່ມຜູ້ສູງອາຍຸແນ່ນອນເນາະ ເນາະ. ເຊິ່ງງານຂອງ Event for Good ເຂົາເຈົ້າກໍຈັດມາຫຼາຍປີ ມີປະສົບການຫຼາຍພໍປະມານເນາະ. ເຂົາເຈົ້າມີປະສົບການໃນການຈັດງານມາຣາທອນຢູ່ບ້ານເຮົາມາຫຼາຍ ກະຫວັງວ່າງານທີ່ຈັດອອກມາຈະເຮັດໄດ້ດີແນ່ນອນນະ. ລວມເຖິງງານຂອງຜູ້ຈັດນ້ອງໃໝ່ເນາະ ເຊິ່ງເປັນງານຂອງໂຟຕອນ ໂຕນັ້ນກະເປັນງານນ້ອງໃໝ່ທີ່ມາຈັດເປັນຄັ້ງແລກ ເຊິ່ງຕູ້ພຸດກະຫວັງວ່າງານໜ້າຈະອອກມາດີເນາະ ເພາະວ່າຕາມທີ່ເຫັນຕາມໂຄສະນາຂອງເພິ່ນແມ່ນທາງສາມາດ organize ສາມາດ Event Organizer ຈະເປັນຄົນມາ organize ງານໃຫ້ເນາະ. ເຊິ່ງທາງສາມາດເອງກໍເຄີຍຈັດງານ ຄັນຈື່ບໍ່ຜິດແມ່ນເພິ່ນໄດ້ຈັດງານຂອງ Run for Her ເມື່ອປີທີ່ແລ້ວເນາະ ເຊິ່ງເປັນງານທີ່ຕູ້ພຸດກໍໄປແລ່ນ ແລ້ວກໍໄດ້ລາງວັນຊະນະເລີດຂອງລຸ້ນຜູ້ເຖົ້າອີກລະ ລຸ້ນອາຍຸອີກລະເນາະ. ສະນັ້ນ ສິ່ງທີ່ຕູ້ພຸດຝອຍໆໃບໆມາຫຼາຍໆນີ້ ກະຢາກແມ່ນຢາກໃຫ້ທຸກຄົນໄດ້ຫັນມາອອກກຳລັງກາຍເນາະ ຫັນມາເຫັນຄວາມສຳຄັນຂອງສຸຂະພາບຂອງຕົວເອງໃຫ້ມັນດີຂຶ້ນເນາະ. ເຮົາຈະອາດຈະມີແບບປ່ອຍໃຫ້ຮ່າງກາຍເຮົາແບບບໍ່ໄດ້ອອກກຳລັງກາຍ ປ່ອຍຕາມໃຈປາກຕົວເອງຫຼາຍເກີນໄປເນາະ. ລວມເຖິງພວກເຫຼົ້າຢາປາແປ້ງອີ່ຫຍັງຕ່າງໆນີ້ ມັນເປັນສິ່ງທີ່ເຂົ້າມາທຳລາຍ ສຸຂະພາບຂອງເຮົາ ໃຫ້ບັນທອນສຸຂະພາບຂອງເຮົາ ໃຫ້ມັນເຈັບເປັນໄດ້ງ່າຍ ອີ່ຫຍັງຕ່າງໆນີ້ນະ ຕູ້ພຸດຈະບໍ່ມັກເນາະ. ສະນັ້ນ ຕູ້ພຸດຈະພະຍາຍາມແບບຫາອີ່ຫຍັງເຮັດເນາະ, ພະຍາຍາມຈະແອັກທີບເນາະ, ຫາກິດຈະກຳອີ່ຫຍັງເຮັດ ເພື່ອໃຫ້ເຮົາບໍ່ໄດ້ເປັນພາລະຂອງຄົນອື່ນວ່າຊັ້ນຊະ. ເຖິງວ່າເຮົາຈະອາຍຸແກ່ໄປ ເຮົາແກ່ໂຕໄປຕ່າງໆຊີ້ ເຮົາຈະບໍ່ເປັນພາລະໃຫ້ຄົນອື່ນ. ສະນັ້ນ ເພຈຂອງຕູ້ພຸດນີ້ຈະມີຈຸດໝາຍໃນການທີ່ຢາກຈະສ້າງສັງຄົມຂອງນັກແລ່ນໃຫ້ມັນຫຼາຍຂຶ້ນເນາະ. ຢາກເຫັນຄົນຫັນມາຮັກສຸຂະພາບຫຼາຍຂຶ້ນ, ຢາກໃຫ້ທຸກຄົນນັ້ນແບບໄດ້ສະຫຼະເວລາຂອງຕົວເອງຫັ້ນ ໄດ້ມາອອກກຳລັງກາຍ, ບໍ່ວ່າຈະເປັນການແລ່ນ ຫຼື ອີ່ຫຍັງຕ່າງໆ ອີ່ຫຍັງກໍໄດ້ທີ່ວ່າແບບເປັນການອອກກຳລັງກາຍນະ, ແບບເຮົາຕ້ອງແອັກທີບ, ເຮົາບໍ່ໄດ້ຢູ່ລ້າຊີ້. ຢາກໃຫ້ທຸກຄົນໄດ້ມີສຸຂະພາບດີນຳກັນເນາະ, ເຮົາຈະບໍ່ເປັນພາລະຂອງລູກຫຼານ ຄືຕູ້ພຸດ. ດຽວແກ່ໂຕໄປຫຼາຍກວ່ານີ້ ເຮົາຈະບໍ່ເປັນພາລະໃຫ້ລູກຫຼານ, ເຮົາຕ້ອງເປັນຄົນທີ່ມີສຸຂະພາບແຂງແຮງນັ້ນເອງ. ປີຖາມວ່າ 42 ກິໂລແມັດຕໍ່ຕູ້ພຸດແລ່ນຢູ່ບໍ່? ແລ່ນເນາະປີ ເຮົາຈະແລ່ນນຳກັນ, ເຮົາຈະແລ່ນນຳກັນ. ແຕ່ວ່າຈັ່ງໃດ ຕູ້ພຸດກໍແລ່ນນຳປີບໍ່ທັນແນ່ນອນ. ສຸຂີຖາມວ່າ ຕູ້ພຸດແລ່ນທຳອິດປີໃດ? ເຫດຜົນທີ່ເລີ່ມອອກມາແລ່ນແມ່ນຫຍັງ? ຖ້າຈະເລົ່າໄປມັນຊິຍາວເນາະ. ຕູ້ພຸດເລີ່ມແລ່ນຈິງໆຈັງໆ ແມ່ນປີ 2010 ທ້າຍໆປີ 2017 ເນາະ. ເຊິ່ງກ່ອນໜ້ານັ້ນ 3-4 ປີແມ່ນຕູ້ພຸດຖີບລົດເນາະ, ກະມັກກິລາຖີບລົດມາກ່ອນ, ກະຖີບລົດກັບກຸ່ມຫຼາຍໆກຸ່ມ ຢູ່ທີ່ເປັນລຸ້ນເດີ ລຸ້ນເດີໄປແລ້ວເນາະ, ລຸ້ນເດີໄປແລ້ວຂອງກຸ່ມແບບແຕ່ກີ້ທີ່ຈັບກຸ່ມກັນແລ່ນຖີບລົດຢູ່ຄິມຂອງ ທຸກວັນເສົາອາທິດ ກະມີການອອກທຣິບໄກໆ. ຕໍ່ມາຕູ້ພຸດກະເຊົາ ກໍບໍ່ໄດ້ເຖິງຂັ້ນວ່າເຊົາເນາະ, ແຕ່ເຫັນວ່າມັນມີອຸບັດຕິເຫດທີ່ເຮັດໃຫ້ຄົນທີ່ຖີບລົດຖີບນີ້ເສຍຊີວິດຫຼາຍ ກໍເລີຍແບບຢ້ານແດ່ວ່າຊັ້ນຊະ. ລູກກໍຍັງນ້ອຍເນາະ, ຕູ້ພຸດກໍຍັງເຖົ້າຢູ່ ຍັງມີໜີ້ຫຼາຍຢູ່ ກໍເລີຍເຊົາໆເລື່ອງຖີບລົດ ແລ້ວກໍເລີ່ມມາແລ່ນຢ່າງເປັນຈິງເປັນຈັງ ແມ່ນເລີ່ມທ້າຍປີ 2014 ມາ 15 ມາເປັນຕົ້ນມານີ້ ກໍຖືວ່າອອກມາແລ່ນເລີ່ມຈິງໆຈັງໆເນາະ. ກະເລີ່ມແລ່ນຈິງໆຈັງໆມາ ແຕ່ກະອາໄສແບບຮຽນຮູ້ດ້ວຍຕົນເອງ ກະບໍ່ໄດ້ໄປຈ້າງໂຄດ ບໍ່ໄດ້ອີ່ຫຍັງຫຼາຍເນາະ. ແຕ່ວ່າຂໍ້ມູນກ່ຽວກັບວິທີການແລ່ນຕ່າງໆນີ້ ມີຫຼາຍຢູ່ໃນອິນເຕີເນັດ ມີຫຼາຍຢູ່ໃນຢູທູບ ມີຫຼາຍຢູ່ໃນເວັບໄຊຕ່າງໆເນາະ, ບໍ່ວ່າຈະເປັນຂອງເພື່ອນບ້ານ ຂອງຕ່າງປະເທດເນາະ. ຄັນຜູ້ໃດເກັ່ງພາສາອັງກິດແດ່ ກະເບິ່ງຢູ່ໃນເວັບໄຊທີ່ເປັນຂອງຕ່າງປະເທດ ເຂົາເຈົ້າຂອງແຕ່ລະໂຄດ ແຕ່ລະຄົນເນີ້ຍ ນັກກິລາທີ່ເປັນລະດັບໂລກຂອງແຕ່ລະຄົນ ເຂົາເຈົ້າມີ ເຂົາເຈົ້າສອນ. ຢາກໃຫ້ທຸກຄົນນະໄປສຶກສາເນາະ, ໄປສຶກສາ ໄປອ່ານເບິ່ງວ່າເຂົາເຈົ້າເຮັດຈັ່ງໃດ, ເຂົາເຈົ້າມີຕາລາງຝຶກຊ້ອມຈັ່ງໃດ, ເຂົາເຈົ້າມີອີ່ຫຍັງແດ່ທີ່ເປັນເຄັດລັບທີ່ສາມາດມາເຮັດໄດ້ເນີ້ຍນະ, ເຮົາຄວນຈະໄປອ່ານໄປສຶກສາໄວ້ເນາະ. ແລ້ວກະລອງມາອາແດັບໃຊ້ກັບຕົວເອງເບິ່ງວ່າເຮົາເຮັດຕາມແບບ ເຖິງວ່າບໍ່ໄດ້ເຮັດຕາມເຂົາເຈົ້າ 100% ນະ, ເຮົາເຮັດໄດ້ຈັກ 10% ກໍໄດ້ໄປເນາະ. ອັນນີ້ຕູ້ພຸດຄິດຈັ່ງຊັ້ນເດ້. ເຮົາໄປອ່ານເບິ່ງວ່າສິ່ງທີ່ນັກກິລາລະດັບໂລກເຂົາເຈົ້າຊ້ອມແບບນີ້ ແບບນີ້ ແບບນີ້, ເຂົາເຈົ້າເປັນນັກກິລາອາຊີບ, ເຮົາບໍ່ເຄີຍ ເຮົາບໍ່ໄດ້ເປັນນັກກິລາອາຊີບເຂົາ. ຕູ້ພຸດເປັນຄົນມະນຸດເງິນເດືອນຄືກັນເນາະ, ເຮັດວຽກ 8 ໂມງເຊົ້າ ເລີກ 5 ໂມງແລງຄືກັນ. ແຕ່ວ່າຕູ້ພຸດພະຍາຍາມຫາເວລາວ່າງຂອງຕົວເອງຫັ້ນ ທຸກໆມື້ຫັ້ນ ໃຫ້ແບບໃຊ້ເວລາວ່າງໃນຊ່ວງທີ່ເຮົາສາມາດເຮັດໄດ້ 1 ຊົ່ວໂມງ 2 ຊົ່ວໂມງເນີ້ຍ ອອກໄປ ພະຍາຍາມອອກໄປອອກກຳລັງກາຍຕົວນີ້ໃຫ້ໄດ້ເນາະ. ສະນັ້ນເຮົາຈະເຫັນວ່າ ເອົານຳບົດຮຽນຂອງເຂົາເຈົ້າມາຊ້ອມຕາມເຮົາເບິ່ງ. ເຮົາເຮັດບໍ່ໄດ້ເຕັມ 100 ກໍຢ່າ, ແຕ່ເຮົາເອົາມາເຮັດວ່າ ອີ່ຫຍັງເຮົາເຮັດໄດ້ ເຮົາກໍລອງເຮັດເບິ່ງ. ແລ້ວອາໄສແບບຄວາມດຸໝັ່ນ ຄວາມບໍ່ຄ້ານແດ່ຊີ້ຊະ ກະເຮັດໃຫ້ເຮົາແບບມີການພັດທະນາໃນການທັກສະໃນການແລ່ນຫຼາຍຂຶ້ນກວ່າໝູ່. ສະນັ້ນ ຢ່າລືມເລີຍ ຂໍ້ທີໜຶ່ງກໍແມ່ນຢ່າຂີ້ຄ້ານ. ຕ້ອງໝັ່ນຊ້ອມເນາະ. ອ້າຍພູເງິນ ໂອ້ ຕູ້ພຸດເຄີຍຖີບລົດມາກ່ອນ ແລະ ມາແລ່ນ ຈຶ່ງເຮັດໃຫ້ລະບົບການຫາຍໃຈດີ ຮອບຂາດີ ຫົວໃຈກໍດີ. ມີສ່ວນເນາະ ໂດຍສະເພາະແມ່ນນັກກິລາທີ່ເປັນນັກກິລາອັນອື່ນຢູ່ມາກ່ອນແລ້ວເນາະ ຖ້າຫາກວ່າຫັນມາແລ່ນເນີ້ຍ ຈະເຮັດໃຫ້ແບບ ໂດຍສະເພາະແມ່ນນັກກິລາທີ່ເປັນ endurance ເປັນ endurance ກໍຄືໃຊ້ກຳລັງແບບເກົ່າ ຊ້ຳໆ ເດີມໆ ແລ້ວກະໃຊ້ເວລາໃນການເຮັດກິດຈະກຳນັ້ນດົນໆ. ໂດຍສະເພາະກໍແມ່ນສິ່ງທີ່ເຮົາເຫັນທີ່ເປັນ endurance ກໍແມ່ນພວກນັກກິລາຖີບລົດຖີບເນາະ ນັກກິລາລອຍນ້ຳ ພວກນີ້ຈະເປັນ ເຂົາຮ້ອງວ່າເປັນປະເພດ endurance ຄື endurance ກໍຄືມັນໃຊ້ເວລາດົນເນາະ ເພາະວ່າຄັນເຮົາອອກໄປຖີບເທື່ອໜຶ່ງກໍບໍ່ຕ້ອງຕ່ຳກວ່າ 60 ກິໂລແມັດຂຶ້ນໄປ. ຄືຕູ້ພຸດຄັນໄດ້ອອກໄປຖີບ ຈະຖີບຢ່າງ ຢາກໃຫ້ໄດ້ 60 ກິໂລແມັດຂຶ້ນໄປ. ສະນັ້ນເຮົາຈະເຫັນວ່າພວກນີ້ມັນຈະເປັນ endurance ມີຄວາມຝຶກຄວາມຄົງທົນຂອງຮ່າງກາຍ. ສະນັ້ນເວລາທີ່ມາແລ່ນ ຫັນມາຈັບກິລາແລ່ນ ຈະເຮັດໃຫ້ເຮົາແບບມີທັກສະໃນການ endurance ຫຼາຍຂຶ້ນເນາະ ແຄ່ມາປັບສະພາບຂອງຮ່າງກາຍໃຫ້ມັນໄດ້ຕາມທີ່ ພະຍາຍາມປັບໃຫ້ໄດ້ຕາມທີ່ເຮົາຢາກໄດ້ຊີ້ນະ ກະອາດຈະເຮັດໃຫ້ເຮົາແລ່ນດີຂຶ້ນ. ກຳລັງແລ່ນຄັກໆ ເຫັນຕາກ້ອງ ເຮົາຄວນຢຸດຖ່າຍ. ນ້ອງຈຽບ ກຳລັງແລ່ນຄັກໆ ເຫັນຕາກ້ອງ ເຮົາຄວນຢຸດຖ່າຍຮູບບໍ່? ມັນຈະມີເຄັດລັບເນາະ ມີຫຼາຍເນາະ ພະຍາຍາມ ຖ້າຢາກຖ່າຍຮູບ ແຕ່ຖ້າຫາກຢາກໄດ້ຮູບທີ່ເປັນທຳມະຊາດນະ ຕ້ອງ ເຮົາແລ່ນໄປຕາມເຮົານີ້ແຫຼະ ເຂົາເຈົ້າກໍຊິຖ່າຍໄປເອງເນາະ. ຄືຕູ້ພຸດ ຫວ່າງຊ່ວງ 2-3 ອາທິດນີ້ ຕູ້ພຸດກໍໄປຖ່າຍຮູບໃຫ້ສອງສາມງານທີ່ຜ່ານມານີ້ ກະພະຍາຍາມບໍ່ຖ່າຍຮູບທີ່ແບບເຂົາເຈົ້າແບບຕັ້ງໃຈມາແອັກຖ່າຍຮູບເດ້ ບໍ່ ຈະພະຍາຍາມຖ່າຍຮູບທີ່ເຂົາເຈົ້າກຳລັງມຸ່ງໝັ້ນເຮັດອັນໃດອັນໜຶ່ງ ຫຼືວ່າມຸ່ງໝັ້ນເຮັດໃນສິ່ງທີ່ເຂົາເຈົ້າເຮັດຢູ່ຫັ້ນ ແລ້ວຮູບມັນຈະອອກມາງາມ ຮູບມັນຈະອອກມາເປັນທຳມະຊາດ ແລ້ວຮູບມັນຈະເປີເຟັກດ້ວຍຕົວຂອງມັນເອງເນາະ. ອັນນີ້ ສະນັ້ນ ແຕ່ຖ້າຫາກວ່າເຮົາຕັ້ງຢາກແອັກ ເຮົາກໍຕ້ອງເຫັນຕາກ້ອງ ເຮົາກໍຕ້ອງເຮັດອັນໃດອັນໜຶ່ງ ເຮົາຕ້ອງຊອກຫາທ່າຂອງຕົວເອງ. ແຕ່ວ່າລະວັງດຣາມາເດີເນາະ ເລື່ອງຖ່າຍຮູບນີ້ກໍມີດຣາມາ. ຢູ່ປະເທດໄທເພື່ອນບ້ານເນາະ ບໍ່ໄດ້ຢູ່ບ້ານເຮົາ ຍັງບໍ່ມີເທື່ອ ອັນແບບວ່າ ເພາະວ່າງານມາຣາທອນຢູ່ບ້ານເຂົາເຈົ້າແບບມັນຄົນຫຼາຍເນາະ ແລ່ນນຳກັນຫຼາຍໆຊີ້ນະ ແບບເຫັນກ້ອງຍາມໃດກໍແບບ ແບບກາງມືແບບອີ່ຫຍັງຊີ້ນະ ແບບມັນບັງເຂົາເຈົ້າທາງຫຼັງ ເຮັດໃຫ້ໂອກາດຂອງຜູ້ຄົນທາງຫຼັງເຂົາເຈົ້າໄປແລ່ນ ເຂົາເຈົ້າກໍຢາກຈະໄດ້ຮູບເນາະ ສະນັ້ນເຮົາໄປບັງເຂົາເຈົ້າໝົດຊີ້ນະ ມີດຣາມາເນາະ. ແຕ່ບໍ່ໄດ້ແມ່ນຢູ່ບ້ານເຮົາເນາະ ເປັນງານຂອງເພື່ອນບ້ານເນາະ ແຕ່ບໍ່ແມ່ນດຣາມາຂອງຕູ້ພຸດເນາະ. ຕູ້ພຸດກໍໄປອ່ານເບິ່ງ ສຶກສາຄືກັນວ່າເຮົາຄວນຈະມີມາລະຍາດເນາະ ໃນການທີ່ຖ້າເຫັນຊ່າງຖ່າຍຮູບແລ້ວ ເຮົາຄວນຈະແອັກແບບໃດ ໃຫ້ມັນພໍດີພໍງາມ ບໍ່ໄປບັງໝູ່ທີ່ແລ່ນຢູ່ທາງຫຼັງ ອີ່ຫຍັງຕ່າງໆຊີ້ນະ. ເຮົາມາແລ່ນແລະຖີບລົດຖີບດີຂຶ້ນເນາະ. ສຳລັບອ້າຍຄູນິລັນດອນເນາະ ແມ່ນ ແລ່ນແລ້ວກັບໄປຖີບກໍຈະເຮັດໃຫ້ເຮົາຮອບຂາດີຂຶ້ນ. ອັນນີ້ມັນຊ່ວຍສົ່ງເສີມກັນລະຫວ່າງການແລ່ນກັບຖີບລົດເນາະ ອັນນີ້ຊ່ວຍສົ່ງເສີມກັນ. ນ້ອງເກດ ເກດສະໜາເນາະ ຖາມມາວ່າ ເພື່ອສະໜັບສະໜູນນັກແລ່ນລາວ ເງິນລາງວັນຄວນຈະແຍກລະຫວ່າງຄົນລາວ ແລະ ຄົນຕ່າງຊາດ ເພາະຄົນຕ່າງຊາດມັກແລ່ນໄວ ແລະ ຈະເປັນນັກລ່າລາງວັນໂດຍສະເພາະ. ຖ້າຫາກວ່າເອົາຈິງໆແລ້ວເນາະ ໃນຂໍ້ນີ້ຕາມເທົ່າທີ່ຕູ້ພຸດໄປງານຂອງປະເທດເພື່ອນບ້ານ ເຂົາເຈົ້າສົ່ງເສີມນັກກິລາຂອງບ້ານເຂົາເຈົ້າ ໂດຍເຂົາເຈົ້າຈະແບ່ງເລີຍວ່ານັກກິລາຂອງປະເທດໄທກໍຈະມີ ເຂົາເຈົ້າວາງໄວ້ຕ່າງຫາກ ແລ້ວກໍນັກກິລາຂອງທີ່ເປັນຕ່າງຊາດ ເຂົາເຈົ້າກໍຈະແບ່ງໄວ້ຕ່າງຫາກເລີຍ. ອັນນີ້ຖືວ່າແຟໆເນາະ ແລະກໍສ້າງຂວັນກຳລັງໃຈໃຫ້ນັກກິລາ. ອັນນີ້ຕູ້ພຸດກໍຢາກ ຖ້າເປັນໄປໄດ້ເນາະ ຢາກຈະໃຫ້ທາງຜູ້ຈັດເນາະ ແຕ່ບໍ່ຮູ້ວ່າສຽງຕູ້ພຸດຊິໄປຮອດຜູ້ຈັດບໍ່ເນາະ. ຢາກໃຫ້ຜູ້ຈັດໄດ້ເຫັນຄວາມສຳຄັນຂອງຕົງນີ້ເນາະ ເພາະວ່າແນ່ນອນ ພວກນັກກິລາທີ່ຢູ່ບໍລິເວນບ້ານເຮົານີ້ເນາະ ພວກນັກກິລາແລ່ນເຄນຍາເນາະ ເຂົາເຈົ້າກໍຍັງຢູ່ໄທຢູ່ອີ່ຫຍັງ ເພາະວ່າຢູ່ໄທມັນມີງານມາລາທອນທຸກອາທິດ ແມ່ນມີທົ່ວປະເທດໄທ ບາງທີອາທິດໜຶ່ງມີຊ້ຳກັນສີ່ຫ້າງານກໍມີ ເພາະວ່າປະເທດເຂົາເຈົ້າໃຫຍ່ ເຂົາເຈົ້າຈັດງານມາລາທອນຕະຫຼອດ. ສະນັ້ນນັກກິລາເຄນຍາທີ່ເຄີຍມາແຂ່ງຢູ່ ມາລ່າລາງວັນຢູ່ງານຂອງບ້ານເຮົາເນີ້ຍ ເຂົາເຈົ້າກໍເຫັນວ່າງານໃດມີເງິນລາງວັນຫຼາຍ ເຂົາເຈົ້າໄປແລ່ນໂລດ ເຂົາເຈົ້າລ່າລາງວັນໂດຍສະເພາະ. ສະນັ້ນ ງານທີ່ຢູ່ໄທ ເຂົາເຈົ້າຈະມີການຈັດແບ່ງວ່າລາງວັນສະເພາະນັກແລ່ນຕ່າງຊາດ ລາງວັນສະເພາະນັກແລ່ນຄົນໄທ ອັນນີ້ເຂົາເຈົ້າມີແບ່ງ. ຖ້າມີແບບນີ້ດີເນາະ ດີຫຼາຍ ເພື່ອຈະສ້າງກຳລັງໃຈໃຫ້ນັກກິລາຂອງບ້ານເຮົາເນີ້ຍ ໄດ້ມີຄວາມພູມໃຈວ່າຂ້ອຍຊະນະເນາະ ບໍ່ແມ່ນວ່າ ເພາະວ່າເຮົາເປັນນັກກິລາສະໝັກຫຼິ້ນວ່າຊັ້ນຊະ ເພາະວ່າເຂົາເຈົ້າຫັ້ນເປັນນັກກິລາລະດັບ ຂອງວ່າມືອາຊີບຢູ່ແລ້ວ ເຂົາເຈົ້າແລ່ນໄວ ເຂົາເຈົ້າແລ່ນດີຢູ່ແລ້ວ ໄປງານໃດເຂົາເຈົ້າກໍຕ້ອງເອົາລາງວັນຢູ່ແລ້ວ. ສະນັ້ນ ຈະເຮັດໃຫ້ບາງທີນັກກິລາຂອງເຮົາບາງຄົນເຫັນລາຍຊື່ເຂົາເຈົ້າກໍ ໂອ້ຍ ບໍ່ໄປລະງານນີ້ນະ ເພາະວ່າພວກນີ້ມາແລ້ວເຂົາເຈົ້າຈັ່ງໃດເຂົາເຈົ້າກໍເອົາລາງວັນໄປແລ້ວຊີ້ນະ ແບບເຮັດໃຫ້ບັ່ນທອນກຳລັງໃຈຂອງນັກກິລາພາຍໃນຂອງເຮົາເນາະ. ອັນນີ້ຢາກໃຫ້ທາງຜູ້ຈັດໄດ້ເຫັນ ອັນນີ້ແມ່ນສຽງຂອງນັກກິລາບ້ານເຮົາເດີເນາະ. ດຽວຊິມີໂອກາດຊິໄດ້ລົມກັບ ຖ້າຫາກໄດ້ພົບກັບທາງຜູ້ຈັດ ດຽວຊິລົມກັບທາງຜູ້ຈັດໃຫ້ເນາະ. ດາລຸນີ ຕູ້ພຸດມັກຖ່າຍຮູບຫຼຸດ ຢາກໃຫ້ໄດ້ຮູບທີ່ມັນເປັນທຳມະຊາດ ຮູບທີ່ມັນເປັນເພີເຟັກມາ. ຕູ້ພຸດຈະພະຍາຍາມບໍ່ໂຟກັສໄປທີ່ສິ່ງໃດທີ່ເຂົາເຈົ້າພະຍາຍາມແອັກເນາະ. ຖ້າເຂົາເຈົ້າຮູ້ໂຕແລ້ວ ບາງທີຮູບທີ່ອອກມາມັນບໍ່ເປັນທຳມະຊາດ. ສະນັ້ນຕູ້ພຸດຈະພະຍາຍາມຖ່າຍຮູບທີ່ມັນເປັນທຳມະຊາດ ທຳມະຊາດເນາະ. ອັນນີ້ຢ່າວ່າເດີ ຢ່າວ່າຕູ້ພຸດເດີ. ວິໄຊເນາະ ຕູ້ພຸດຖ່າຍຮູບງາມດີ. ໂອ້ ຂອບໃຈຫຼາຍໆເດີ. ວົງຄຳ ເສຍດາຍເດີ ຮູບຕູ້ພຸດຖ່າຍໃຫ້ຊັອດບໍ່ງາມ. ອັນນີ້ຕ້ອງຂໍໂທດຫຼາຍໆເນາະ ສົງໄສວົງຄຳເພິ່ນແລ່ນໄວຫຼາຍເນາະ ເພາະວ່າຈິງໆແລ້ວບໍ່ໄດ້ຕິທີ່ກ້ອງໃດເນາະ ຕິທີ່ນັກກິລາແລ່ນໄວໂພດ ຕູ້ພຸດມັນອັນນ່າ ໂຟກັສມັນບໍ່ທັນ ແຄບເຈີມັນກະເລີຍບໍ່ໄດ້ເນາະ ກະເລີຍພາດໄປ. ອັນນີ້ຕ້ອງຂໍໂທດຫຼາຍໆ ຂໍໂທດຫຼາຍໆ. ຖ້າຕູ້ພຸດມີເງິນກ່ອນເດີ ຊິໄປຊື້ກ້ອງດີໆ ເລນທີ່ມັນຈັບໆ ເອົາມາໄວ້ຖ່າຍ. ຄຳຫຼ້າ ເລື່ອງຖ່າຍຮູບໄວ້ໃຈຕູ້ພຸດ. ກະໄດ້ບາງຊັອດທີ່ມັນງາມເນາະ. ອັນນີ້ກະຖ່າຍອອກມາໄດ້. ຕູ້ພຸດກະຮຽນຖ່າຍຄືກັນເນາະ ຕູ້ພຸດກະຮຽນຖ່າຍຄືກັນ ຍັງຮຽນຖ່າຍຄືກັນ. ຖ່າຍມາຫຼາຍເຕີບຢູ່ ແຕ່ກໍມາເບິ່ງຮູບເສຍກໍມີຫຼາຍຄືກັນ ກໍມີການຄັດອອກເນາະ ມີການຄັດອອກ. ເຮົາຖ້າຮູບວັນທີ 8 ເດືອນ 11 ຢູ່ເດີຕູ້. ໂອ້ຍ ມື້ອື່ນເນາະ ຮູບມື້ວັນທີ 11 ຮູບມື້ວັນທິດຜ່ານມາ. ດຽວມື້ອື່ນຕູ້ພຸດເລີ່ມອັບໂຫຼດໃຫ້ເນາະ ເພາະວ່າມື້ນີ້ແມ່ນຕູ້ພຸດປ່ອຍຮູບຂອງງານຂອງ Box Underground X Country Sprint ຂອງ Box Underground ວຽງຈັນ ທີ່ວ່າເພິ່ນໄດ້ຈັດໄປມື້ວັນເສົາທີ່ຜ່ານມາເນາະ ເຊິ່ງປ່ອຍໄປແລ້ວມີຢູ່ສີ່ອັລບັມເນາະ ປະມານ 1300 ກວ່າຮູບເນາະ. ໄປນຳເບິ່ງເອົາເດີ ຮູບ ມີແຕ່ຮູບງາມໆ. ງານນັ້ນຈັດອອກມາດີເນາະ ມີນັກກິລາທີ່ແຂງແກ່ງ ແຂ່ງຈົນຈົບຫຼາຍຄົນເນາະ. ອັນນີ້ຖືວ່າເປັນອີກມິຕິໃໝ່ຂອງງານການແຂ່ງຂັນແບບພວກ cross camp ເນາະ ພວກເຂົາຮ້ອງວ່າ multi sport ໂຕນີ້ຂຶ້ນມາເນາະ ເພາະວ່າງານຂອງ Box ແນະນຳອີກໄດ້ກັນ ງານຂອງ Box Underground ນີ້ມັນຈະມີແລ່ນເນາະ ແລ່ນແລ້ວໄປແບກຖົງຊາຍ 25 ກິໂລ 30 ກິໂລ ແລ່ນໄປ 2 ກິໂລ ແລ້ວຕ້ອງມາສະຄວັດ ຈຳ ແລ້ວຕ້ອງໄປໂດດ ແລ້ວຕ້ອງໄປດຶງໂຫນເຊືອກ ຕ້ອງໄປລອຍນ້ຳ ຕ້ອງໄປຄານລວດໜາມໝາກຈັບ ຕ້ອງໄປໄຕ່ຂົວ ແລະສຸດທ້າຍກໍຕ້ອງມາປີ້ນກົງລົດໜັກ 100 ກິໂລ. ຖືວ່ານັກກິລາແຕ່ລະຄົນທີ່ຈົບງານຂອງ Box Underground ເມື່ອກີ້ນີ້ ຖືວ່າສຸດຍອດ, ທຸກຄົນມີຄວາມແຂງແຮງເກັ່ງຫຼາຍເນາະ. ຕູ້ພຸດກໍໄປຖ່າຍຮູບໃຫ້ເນາະ. ເຫັນນັກກິລາຫຼາຍໆຄົນແບບ ເຮົາອາດຈະບໍ່ຄິດວ່າເຂົາເຈົ້າຊິແກ່ງປານນີ້ນະ. ເຂົາເຈົ້າຍັງແບບສາມາດແບບດຶງພະລັງອອກມາເພື່ອດຶງໃຫ້ຕົວເອງສຳເລັດມາໃຫ້ໄດ້ຕົງນັ້ນ. ອັນນີ້ເປັນສິ່ງທີ່ ຖ້າຫາກວ່າມີໂອກາດເນາະ ຖ້າຫາກວ່າທ່ານໃດມີໂອກາດ ກໍລອງໄປເບິ່ງເນາະ ໃນຍິມຂອງ Box Underground ເພິ່ນຈະສອນການເທຣນນິງແບບ Cross Cam ຕົວນີ້ໃຫ້ນະ. ນ້ອງມຸກດາ ໂອ້ ຈາກ FC ຈາກຫຼວງພະບາງເນາະ ສະບາຍດີເດີ ສະບາຍດີ. ມີໂອກາດໄດ້ຂຶ້ນໄປຫຼວງພະບາງ ດຽວຊິໄປແລ່ນນຳ. ໂອ້ ລູກຊາຍຂ້ອຍເອງເນາະ ນ້ອງອາມ ຂໍຄຳແນະນຳຈາກຕູ້ພຸດແດ່ ເຮົາຫາກະຮຽນແລ່ນ 5-6 ເດືອນ ຄວນລົງ 21 ຫຼື 42 ກິໂລ ໂຕໃດເໝາະກວ່າກັນ? ນ້ອງອາມເນີ້ຍ ຕູ້ພຸດແລ່ນມານຳ ໄປປ່າມານຳເນາະ ໄປເທຣວມານຳ ໄປແລ່ນມານຳ ໄປລອຍນ້ຳມານຳ. ນ້ອງອາມເປັນນັກກິລາ ເຄີຍຕິດນັກກິລາທີມຊາດຂອງນັກກິລາລອຍນ້ຳ. ຄືນ້ອງອາມເນີ້ຍ ໜ້າຈະ 42 ກິໂລ ໜ້າຈະລອດແນ່ນອນ ເຮັດໄດ້ແນ່ນອນ. ຕູ້ພຸດເຫັນສັກກະຍະພາບຂອງນ້ອງນະ. ນ້ອງອາມເປັນນັກກິລາທີ່ມີພອນສະຫວັນເນາະ ສາມາດກ້າວຂ້າມໄດ້ຫຼາຍຢ່າງ ແລະ ກໍສາມາດປະສົບຜົນສຳເລັດໄດ້ໃນອະນາຄົດ ແຕ່ວ່າຕ້ອງຕັ້ງໃຈຊ້ອມນັ້ນເອງເນາະ. ນິລັນດອນ ອ້າຍຄູເພິ່ນບອກວ່າ 42 ໂລດເນາະ. ຕ້ອງໄປ 42 ເລີຍໄດ໋ເນາະ ຕ້ອງໄປ 42 ເລີຍ ເພາະວ່າຖ້າຫາກວ່າເຮົາຄິດວ່າເຮົາຊ້ອມມາພໍ ເຮົາວາງແຜນການແລ່ນໄດ້ດີເນາະ ວ່າແຕ່ລະໄລຍະ 10 ກິໂລແມັດທຳອິດຄວນແບບໃດ 15 ກິໂລຕ້ອງແບບໃດ 20 ກິໂລ 30 ກິໂລແບບໃດ. ຖ້າຫາກວ່າເຮົາແລ່ນຮອດ 30 ກິໂລແລ້ວ ຕູ້ພຸດເຊື່ອວ່າທຸກຄົນສາມາດຈົບ 42 ໄດ້ເນາະ. ບຸນປັນເນາະ ຊົມເຊີຍນຳເດີຕູ້ ຮູບຫຼຸດກໍມີ. ເລື່ອງຮູບຫຼຸດນີ້ໄວ້ໃຈຕູ້ໄດ້ເດີ. ຕູ້ພຸດພະຍາຍາມຊິຖ່າຍຮູບແບບງາມໆ ຮູບເປັນທຳມະຊາດໃຫ້ເນາະ. ດາລຸນີ ແມ່ນແນວເຮົາ ເຮົາກໍຊິຖ່າຍຮູບໄດ້ແບບນີ້ ຮູບທຳມະຊາດໄດ້ຄວາມຮູ້ສຶກ. ຖືກຕ້ອງ ຖືກຕ້ອງ. ອ້າວ ນ້ອງວົງຄຳເພິ່ນບອກວ່າ ບໍ່ໄດ້ຮູບ ຫຼັງຊັດໜ້າເບີຊ້ຳນາ. ເຂົາເຈົ້າຈົນຕັ້ງສາຍາໃຫ້ຕູ້ພຸດວ່າ ຕູ້ພຸດຮຽນຖ່າຍຮູບໄດ້ໃດ ເປັນຫຼັງຊັດເບີໜ້າ. ສຸຂີ ຕູ້ພຸດ ເຂົາມີຂໍ້ມູນຂອງວຽງຈັນ ວັງວຽງ ວຽງຈັນບໍ່ 109 ກິໂລ ມີໝູ່ຕ່າງປະເທດເພິ່ນສົນໃຈ ແຕ່ບໍ່ຮູ້ຊິເອົາຂໍ້ມູນຈາກຊ່ອງທາງໃດ ຂອບໃຈທີ່ຕອບ. ຂໍ້ມູນວົງໃນເນາະ ອາດຈະມີຫຼຸດໆມາເປັນແບນເນີໂປຣໂມດງານອຸນຕຣາມາຣາທອນວຽງຈັນ ວັງວຽງ 109 ກິໂລແມັດ. ໂຕນີ້ມີຄືກັນ ຕາມແຜນແມ່ນຊິຈັດວັນທີ 28 29 ເດືອນ 11 ນີ້ເນາະ ແຕ່ເນື່ອງຈາກວ່າທາງໂຄງການເພິ່ນນະ ໂຄງການສ້າງທາງດ່ວນວຽງຈັນວັງວຽງຍັງບໍ່ຮຽບຮ້ອຍເນາະ ສະນັ້ນ ຄວາມສາມາດໃນການທີ່ຈະຈັດງານຕາມກຳນົດເວລາວັນທີ 28 29 ເດືອນ 11 ນີ້ຖືວ່າບໍ່ພ້ອມ ສະນັ້ນເພິ່ນຈຶ່ງມີການເລື່ອນໄປກ່ອນເນາະ. ອັນນີ້ມີການເລື່ອນເນາະ ບໍ່ໄດ້ຍົກເລີກເນາະ ແຕ່ວ່າຊິເລື່ອນໄປຮອດກຳນົດຈັດມື້ໃດນັ້ນ ຕູ້ພຸດຍັງບໍ່ຮູ້ເທື່ອເນາະ ເຊິ່ງກະໄດ້ລົມກັບທາງເຈົ້າຂອງງານເນາະ ເພາະວ່າງານນັ້ນຈະແມ່ນວັນທີ ງານຈະຖືກຢູ່ສອງມື້ເນາະ 109 ກິໂລ ຕ້ອງຈົບພາຍໃນ 24 ຊົ່ວໂມງເນາະ ໃຫ້ເວລາ 24 ຊົ່ວໂມງສຳລັບ 109 ກິໂລແມັດ ແລ້ວຈະມີການຖີບລົດຖີບ ແຂ່ງຖີບລົດຖີບອີກໃນມື້ຕໍ່ມາເນາະ. ສະນັ້ນມັນຈະມີສອງງານໃຫຍ່ນຳກັນ ອຸນຕຣາມາຣາທອນຈະປ່ອຍຕົວວັນທີ 28 ແລ້ວກໍວັນທີ 29 ຈະແມ່ນງານແຂ່ງລົດຖີບ ກໍຈະໃຊ້ເສັ້ນທາງດຽວກັນ ແຕ່ວ່າງານຖືກເລື່ອນໄປຢ່າງບໍ່ເປັນທາງການເນາະ ຂໍແຈ້ງໄວ້ກ່ອນ. ແຕ່ຖ້າຫາກວ່າງານເພິ່ນມີການອັບເດດ ດຽວຕູ້ພຸດຊິນຳມາອັບເດດໃຫ້ທ່ານຟັງອີກຄັ້ງ ໃຫ້ຊາບອີກຄັ້ງໜຶ່ງ. ກະ ໂອ້ຍ ຝອຍມາຫຼາຍເດ້ 1 ຊົ່ວໂມງເຄິ່ງ. ຂອບໃຈທຸກຄົນທີ່ນຳມາຟັງຕູ້ພຸດຝອຍເນາະ. ກະຫວັງວ່າ ເຖິງວ່າບໍ່ໄດ້ເບິ່ງຕອນນີ້ ສົດໆຕອນນີ້ ແຕ່ກັບໄປເບິ່ງຍ້ອນຫຼັງກໍໄດ້ຢູ່ທີ່ເພຈຂອງຕູ້ພຸດນັ້ນເອງ. ຫວັງວ່າ ດຽວເບິ່ງອີກຄຳຖາມໜຶ່ງກ່ອນເນາະ. ຄຳຖາມຈາກພຸກເຮເວັນເນາະ. ເຟສບຸກເພິ່ນຊື່ພຸກເຮເວັນເນາະ. ປີໜ້າຄັນເຮົາຮູບຮ່າງດີກວ່ານີ້ ຈະໄປ 42 ກິໂລແມັດໃຫ້ໄດ້ ແລະ ຊິພະຍາຍາມຊ້ອມຕໍ່ໄປ ສອງລາຍການເດືອນ 12 ນີ້ ຂໍ 21 ກິໂລແມັດໄປກ່ອນ ບໍ່ຮູ້ຊິລອດບໍ່ ເພາະຫາກະເລີ່ມ. ສະແດງວ່າມີຄວາມຕັ້ງໃຈແລ້ວເນາະ, ສະແດງວ່າມີຄວາມຕັ້ງໃຈແລ້ວ. ສະນັ້ນ ຄືຕູ້ພຸດໄດ້ເວົ້າໄປກ່ອນໜ້ານີ້ແຫຼະ, ຖ້າຫາກວ່າເຮົາມີຄວາມຕັ້ງໃຈແລ້ວນະ ເຮົາຄວນຈະຜັກດັນຕົວເອງເພື່ອໄປໃຫ້ຮອດຈຸດເປົ້າໝາຍທີ່ເຮົາຕັ້ງໃຈໄວ້ເນາະ. ແມ້ແຕ່ຕົວຢ່າງຄືງານ Ironman ທີ່ຕູ້ພຸດໄປມາ Ironman ຢູ່ທີ່ບາງແສນ ປະເທດໄທ ທີ່ຈັດຢູ່ປະເທດໄທ. Ironman ຈະຈັດຢູ່ປະເທດໄທແຄ່ງານດຽວ ແລ້ວກະເປັນ Ironman 70.3 ເທົ່ານັ້ນທີ່ຈັດຢູ່ Ironman. ຕູ້ພຸດມີໂອກາດ ຕັ້ງແຕ່ເລີ່ມຖີບລົດ ເລີ່ມແລ່ນມາ ບໍ່ເຄີຍມີໃນຫົວວ່າຊິໄປແຂ່ງ Ironman ເລີຍເດ້. ລະເພາະວ່າເຮົາຄິດວ່າຄວາມສາມາດເຮົາເນີ້ຍບໍ່ສາມາດໄປຮອດແຂ່ງແບບນັ້ນໄດ້ນະ. ລອຍນ້ຳ 1900 ແມັດນີ້ລອຍໄດ້ບໍ່? ບໍ່ເຄີຍມີຢູ່ໃນຫົວເລີຍວ່າເຮົາຕ້ອງໄປລອຍນ້ຳ 1900 ແມັດ ລອຍຢູ່ໃນທະເລອີກ ເພາະວ່າບ້ານເຮົາມັນບໍ່ໄດ້ມີທະເລ. ເຮົາຊ້ອມລອຍຢູ່ແຕ່ໃນສະລອຍນ້ຳ 25 ແມັດ ແຄ່ລອຍກັບໄປກັບມາ ປີນໄປປີນມາຈົນວິນຫົວ. ເຮົາຊິໄປລອຍຢູ່ທະເລ 1900 ແມັດໄດ້ຊັ້ນບໍ່? ສະນັ້ນ ອັນນີ້ແຫຼະເປັນສິ່ງທີ່ຜັກດັນໃຫ້ຕູ້ພຸດຄິດວ່າ ເຮົາເຫັນລຸ້ນອ້າຍ ກໍຄືອ້າຍອິນທີເນາະ, ອ້າຍອິນທີເພິ່ນເປັນນັກກິລາ ເປັນນັກທຸລະກິດ ເປັນອີ່ຫຍັງຫຼາຍໆຢ່າງ ເປັນໄອດອລຂອງຫຼາຍໆຄົນເນີ້ຍ ລາວເຮັດມາໄດ້ ລາວແຮ່ງໄປໄລຍະທີ່ມັນໄກ ເປັນ Full Ironman ເນາະ ລອຍນ້ຳ 3600 ແມັດເນາະ 3800 ແມັດ ຂໍໂທດ 3800 ແມັດ. ຫຼັງຈາກນັ້ນຈົບອອກມາແລ້ວຕ້ອງໄປຖີບລົດຖີບອີກ 180 ກິໂລແມັດ ແລ້ວຕ້ອງໄປແລ່ນອີກ 42 ກິໂລແມັດ. ເຮັດສາມຢ່າງ ທຸກຢ່າງແບບສຸດໆຂອງຮ່າງກາຍ ເຊິ່ງຕູ້ພຸດບໍ່ເຄີຍຄິດວ່າຕູ້ພຸດຊິໄປແຂ່ງໄລຍະນັ້ນໄດ້ເນາະ ກໍເລີຍແບບເຫັນ ກໍລອງໆເບິ່ງດູນະ ກໍມີການລອງໆ ກໍມີການຊ້ອມເນາະ ໂດຍໄດ້ຮັບການຊັກຊວນຈາກກຸ່ມນັກກິລາໄຕຣລາວເນາະ ຫຼືວ່າ Lao Triathlon ນັ້ນເອງນະ. ເຊິ່ງກະມີການໄປຊ້ອມກັນ ເຮົາມີຄວາມຕັ້ງໃຈວ່າເຮົາຢາກຈະເຮັດອັນໃດອັນໜຶ່ງໃຫ້ສຳເລັດ ກໍຄືຖືວ່າເປັນ big achievement ຂອງຕູ້ພຸດທີ່ວ່າໄປຈົບ Ironman ຂອງປີ 2020 ນີ້ເນາະ. ກະອັນອື່ນໆກະທຳມະດາ ບໍ່ຢາກຈະເຮັດອັນອື່ນອີກແລ້ວ ເພາະວ່າຫຍັງ ຄ່າສະໝັກມັນແພງ ງານ Ironman ຄ່າສະໝັກມັນແພງຫຼາຍ. ນ້ອງຮານ Good night ຕູ້ພຸດ ຊິໄປນອນຄືກັນ 9 ໂມງເຄິ່ງລະ ເຂົາເຈົ້າຂີ້ຄ້ານຟັງແລ້ວຕິບໍ ເນາະ. ຖ້າຫາກວ່ານັ້ນແຫຼະ ກໍຄືຕູ້ພຸດຢາກຈະເວົ້າວ່າ ຖ້າຫາກມີຄວາມຕັ້ງໃຈ ມີ target ມີ goal ທີ່ເຮົາຈະຕ້ອງໄປໃຫ້ຮອດ ໄປໃຫ້ເຖິງແລ້ວ ພະຍາຍາມຮັກສາ target ຫຼືວ່າຄວາມຕັ້ງໃຈທີ່ ເປົ້າໝາຍທີ່ເຮົາຢາກຈະໄປຫັ້ນໃຫ້ໄດ້ ແລ້ວເຮົາຕ້ອງເຮັດໃຫ້ໄດ້ ເຮົາຕັ້ງໃຈແລ້ວເຮົາຕ້ອງເຮັດໃຫ້ໄດ້ ອັນນັ້ນເຮົາຈະຮູ້ວ່າເຮົາເຮັດແລ້ວ ເຮົາຈະຮູ້ວ່າເຮົາຊະນະຕົວເອງ. ເຮົາບໍ່ໄດ້ໄປແຂ່ງກັບຄົນອື່ນ ຕູ້ພຸດທຸກໆງານເລີຍ ຕູ້ພຸດຈະຄິດສະເໝີວ່າເຮົາບໍ່ໄດ້ໄປແຂ່ງກັບໃຜ ເຮົາແຂ່ງກັບຕົວເອງ. ຄືງານແລ່ນ ຕູ້ພຸດກໍບອກວ່າ ກະແລ່ນ ພະຍາຍາມແລ່ນໃຫ້ດີກວ່າສິ່ງທີ່ ມື້ທີ່ຕົວເອງແຂ່ງຜ່ານມາ. ເລື່ອງວ່າຊິໄດ້ອັນດັບບໍ່ ຊິໄດ້ຂັນລາງວັນບໍ່ ອັນນັ້ນເປັນ ເຂົາວ່າຈັ່ງໃດ ເປັນສ່ວນເສີມ ຖ້າໄດ້ກໍດີ ບໍ່ໄດ້ກໍບໍ່ໄດ້ເປັນຫຍັງ ເຮົາຊະນະຕົວເອງເຮົາຢູ່ແລ້ວເນາະ. ອັນນີ້ຢາກຈະໃຫ້ເອົາຄວາມຄິດຕົວນີ້ລອງໄປຄິດເບິ່ງເນາະ ລອງໄປປະຕິບັດນຳໃຊ້ເບິ່ງວ່າ ເ ເຮົາຊະນະຕົວເອງດີກວ່າເຮົາຊະນະຄົນອື່ນ. ອັນນີ້ຖືວ່າສຳຄັນຫຼາຍ. ຢາກໃຫ້ທຸກຄົນໄດ້ຄິດເນາະ. ສຳລັບມື້ນີ້ ຂໍຂອບໃຈຫຼາຍໆ ທຸກໆຄົນທີ່ວ່າເຂົ້າມາຟັງຕູ້ພຸດເນາະ, ເຂົ້າມາກົດໄລ ກົດຄອມເມັນ ແລ້ວກະເຂົ້າມາແຊໃຫ້ເຮົາ ວ່າຄຳຖາມ ແລະ ລວມເຖິງແບບຄຳແນະນຳຕ່າງໆເນຍ ເຊິ່ງຕູ້ພຸດກະຍິນດີທີ່ໄດ້ຮູ້ຈັກທຸກຄົນເນາະ. ການແລ່ນເຮັດໃຫ້ເຮົາໄດ້ຫຼາຍກວ່າການແລ່ນເນາະ, ໄດ້ສັງຄົມໃໝ່ໆ ໄດ້ຮູ້ຈັກເພື່ອນໃໝ່ໆ ໄດ້ປະຕິສຳພັນກັບຄົນອື່ນຊີ້ ເຮັດໃຫ້ເຮົາແບບເປັນຄອບຄົວທີ່ໃຫຍ່ຂຶ້ນເນາະ. ຂອບໃຈຫຼາຍໆ ຕູ້ພຸດທີ່ໃຫ້ຄວາມຮູ້. ຕູ້ພຸດຈະພະຍາຍາມແບບມີເຊສຊັນຂອງຕູ້ພຸດມາພົບມາລົມເນາະ, ຕູ້ພຸດຊວນລົມເນາະ, ເຊິ່ງແຕ່ລະມື້ກໍອາດຈະມີຫົວຂໍ້ຕ່າງໆກັນ ແລະ ແຕ່ລະອາທິດຕູ້ພຸດຊິພະຍາຍາມຫາເວລາ ຄືປົກກະຕິວັນຈັນຕູ້ພຸດຈະພັກເນາະ, ສະນັ້ນກໍຄືຊິໃຊ້ເວລາຂອງວັນຈັນນີ້ແຫຼະ ຕອນແລງນີ້ຕູ້ພຸດຈະບໍ່ຊ້ອມວັນຈັນ ຈະມານັ່ງ ມີເວລາວ່າງກໍຈະມານັ່ງລົມກັນ ອາດຈະມີຫົວຂໍ້ຕ່າງໆກັນ ຫຼືວ່າແມ້ແຕ່ວ່າທາງທ່ານໃດທີ່ວ່າມີຄຳຖາມ ມີອີ່ຫຍັງທີ່ວ່າຢາກຈະລົມກັນຊີ້ ກະສາມາດອິນບັອກມາລົມກັນໄດ້ເນາະ. ຕູ້ພຸດພະຍາຍາມເປັນເພຈທີ່ແບບໃຫ້ຄວາມຮູ້ກັບນັກແລ່ນຫຼາຍໆກວ່າເນາະ, ຈະພະຍາຍາມ ຕູ້ພຸດຈະພະຍາຍາມເນາະ. ສຳລັບມື້ນີ້ຂໍຂອບໃຈຫຼາຍໆເດີທີ່ຕິດຕາມຮັບຊົມຮັບຟັງນຳກັນເນາະ. ຫວັງວ່າການລົມກັນມື້ນີ້ຈະເຮັດໃຫ້ເຮົາຮູ້ຈັກກັນຫຼາຍຂຶ້ນເນາະ. ເຫັນຢູ່ໃສທັກຕູ້ພຸດແດ່ເດີ. ບາງຄົນແບບທັກມາຫຼັງໄມວ່າ ເຫັນຕູ້ພຸດໄປນີ້ໄປນັ້ນເດີ ແຕ່ວ່າບໍ່ກ້າໄປທັກ. ບໍ່ເປັນຫຍັງເນາະ, ຕູ້ພຸດບໍ່ໄດ້ ກໍມະນຸດເງິນເດືອນທຳມະດານີ້ແຫຼະ. ທັກທາຍສະບາຍດີກັນໂລດເນາະ, ມີຫຍັງເຮົາລົມກັນ ມີຫຍັງເຮົາແບ່ງປັນກັນ. ເພາະວ່າຄືຕູ້ພຸດເວົ້າແຫຼະ ເພຈເປັນເພຈຕູ້ພຸດຮຽນແລ່ນ, ສະນັ້ນທຸກໆມື້ຕູ້ພຸດຍັງຮຽນແລ່ນ, ໄປແລ່ນແຕ່ລະງານຕູ້ພຸດກໍຮຽນແລ່ນນຳເຂົາເຈົ້າ, ຮຽນແລ່ນກັບທຸກໆຄົນ, ຮຽນແລ່ນກັບທ່ານທີ່ກຳລັງເບິ່ງຢູ່ນີ້ແຫຼະເນາະ, ຮຽນແລ່ນນຳກັນ. ເຮັດຈັ່ງໃດເຮົາຊິມີສຸຂະພາບດີນຳກັນ ແລ້ວກໍສາມາດແລ່ນບໍ່ມີໂລກໄພໄຂ້ເຈັບ, ເປັນຄົນສູງອາຍຸທີ່ບໍ່ເປັນພາລະໃຫ້ແກ່ສັງຄົມ, ບໍ່ເປັນພາລະໃຫ້ແກ່ລູກຫຼານ. ອັນນັ້ນຖືວ່າເປັນຈຸດສຳຄັນທີ່ວ່າຕູ້ພຸດຢາກຈະມາແຊໃຫ້ທຸກຄົນໄດ້ຮັບຊາບຮັບຟັງເນາະ. ສຳລັບມື້ນີ້ຕ້ອງໄປນອນກ່ອນ. ບາຍບາຍ ສະບາຍດີເນາະ. ຂອບໃຈຫຼາຍໆ.